ຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ມາຕໍ່ຈາກມື້ເຊົ້າ ມື້ເຊົ້າຮຽນຮອດໃສມື້ເຊົ້ານີ້ ແມ່ໝອນ? ຮະ? ແມ່ນົກ? ເຮົາຮຽນຈົບໄປເບິດແລ້ວມື້ເຊົ້ານີ້. ມື້ເຊົ້າເຮົາຮຽນເລື່ອງປະລິເສດ 9 ທວນຄືນໜ້ອຍໜຶ່ງ. ປະລິເສດ 9 ເວົ້າເລື່ອງຂອງຫຍັງ? ກຳ ກຳມັດຖານ ຫຼືກຳມະຖານກໍໄດ້ ຫຼືຄວາມຈິງກໍຄືການກຳມັດຖານ. ເຮົາລະມັກເວົ້າງ່າຍໆວ່າກຳມະຖານ ແມ່ນບໍ່? ຖືກທັງສອງ ແຕ່ຄວນເປັນກຳມັດ ກຳມັດ ແຕ່ວ່າເວົ້າເປັນກຳມະກໍໄດ້ ກຳມະຖານເນາະ ກຳມະຖານ ຫຼືພາວະນາ. ກຳມະຖານ ຫຼືພາວະນາ ມີຢູ່ສອງຢ່າງ ຄືສະມາ ສະມາ ຫຼືສະມະ ສະມະຖະ ແລະວິປັດສະນາເນາະ. ວິປັດສະນາຄືຄວາມເຫັນແຈ້ງ ເຫັນແຈ້ງເນາະ. ພາວະນາໃດເປັນໄປເພື່ອຄວາມເຫັນແຈ້ງຕາມຄວາມເປັນຈິງ ເຊິ່ງທຸກ ອະນິດຈາ ອະນັດຕາ ເຊິ່ງໄຕລັກພາວະນານັ້ນເອີ້ນວ່າ ວິປັດສະນາພາວະນາ. ພາວະນາໃດເປັນໄປເພື່ອໃຫ້ຈິດສະຫງົບ ພາວະນານັ້ນເອີ້ນວ່າ ສະມະຖະພາວະນາ. ເຊັ່ນດຽວກັນ ກຳມະຖານໃດເປັນໄປເພື່ອຄວາມຮູ້ແຈ້ງ ກຳມະຖານນັ້ນເອີ້ນວ່າ ວິປັດສະນາກຳມະຖານ. ກຳມະຖານໃດເປັນໄປເພື່ອສະຫງົບນິວອນ ກຳມະຖານນັ້ນເອີ້ນວ່າ ສະມະຖະກຳມະຖານ. ທ່ານຢ່າສັບສົນລະຫວ່າງສອງຢ່າງນີ້ ຈະເອີ້ນແນວໃດກໍໄດ້ ເອີ້ນວ່າພາວະນາກໍໄດ້ ເອີ້ນວ່າກຳມະຖານກໍໄດ້ ເອີ້ນໄດ້ທັງສອງຢ່າງເນາະ. ອະທິບາຍໃຫ້ຟັງແລ້ວວ່າ ພາວະນາແປວ່າ ເຮັດໃຫ້ຈະເລີນ. ເຮັດຫຍັງໃຫ້ຈະເລີນ? ເຮັດກຸສົນ ຄືສະມາທິ ແລະ ວິປັດສະນານັ້ນທີ່ຍັງບໍ່ຈະເລີນໃຫ້ຈະເລີນ, ທີ່ຈະເລີນແລ້ວ ທີ່ມີແລ້ວ ໃຫ້ຈະເລີນຍິ່ງໆຂຶ້ນໄປ. ສ່ວນກຳມະຖານແປວ່າທີ່ຕັ້ງຂອງການງານ, ແຕ່ບໍ່ແມ່ນການເຮັດໄຮ່ໄຖນາເດີ້, ການງານທາງໃຈ, ການງານທາງໃຈນະ. ກໍເລີຍເວົ້າເລື່ອງຂອງສະມະຖະ ແລະ ວິປັດສະນາ. ແຕ່ໃນອະທິການນີ້ເພິ່ນໄດ້ອະທິບາຍເລື່ອງຂອງສະມະຖະກ່ອນ. ສະມະຖະນັ້ນມີຈັກໝວດ? ມີຢູ່ຈັກໝວດເກາະ? ເຈັດໝວດ ຄືພ້ອມກັນ ກະສິນ 10 ອະສຸພະ 10 ອະນຸສະຕິ 10 ອັບປະມັນຍາສີ່ ສັນຍາໜຶ່ງ ວະວັດຖານໜຶ່ງ ອະຮູບສີ່. ເວົ້າເປັນຕົວເລກ 10 10 10 4 1 1 4. ໂອ້ ແບບນີ້ກໍເປັນຕາສອນຢູ່ ຈື່ດີປານນີ້. ແລະ ເວົ້າເລື່ອງຂອງພາວະນາຢູ່ສາມຢ່າງ. ຈະລິດກ່ອນ. ຈະລິດມີຢູ່ຫົກ ຄື ລາຄະຈະລິດ ໂທສະຈະລິດ ໂມຫະຈະລິດ ສັດທາຈະລິດ ພຸດທິຈະລິດ ແລະ ວິຕົກຈະລິດ. ຈະລິດຫົກ. ພາວະນາສາມ ຄື ບໍລິກຳພາວະນາ ອຸປະຈາລະພາວະນາ ແລະ ອັບປະນາພາວະນາ. ນິມິດສາມຄື ບໍລິກຳນິມິດ, ອຸກຄະນິມິດ, ປະຕິພາຄະນິມິດ ແລະຫຍັງອີກ? ໝົດແລ້ວ ມີແຕ່ສາມນັ້ນແຫຼະ. ມີແຕ່ສາມ. ກະສິນ 10 ຈື່ບໍ່? ກະສິນ 10. ອ້າວ ປະຖະວີ, ອາໂປ, ເຕໂຊ, ວາໂຍ, ນີລະ, ປີຕະ, ໂລຫິຕະ, ໂອທາຕະກະ. ໂອທາຕະ ຫຼື ໂອທາຕະກະກໍໄດ້. ອາກາສະ ແລະ ອາໂລກະກະສິນ. ເວົ້າເປັນພາສາລາວດູ. ດິນ, ນ້ຳ, ໄຟ, ລົມ, ຂຽວ, ເຫຼືອງ, ແດງ, ຂາວ, ອາກາດ, ແສງສະຫວ່າງ. 10 ຢ່າງນີ້ເອີ້ນວ່າກະສິນ 10. ໃນວິທີການຈະເລີນເຮົາຈັ່ງເບິ່ງທີຫຼັງ. ອະສຸພະ 10 ອະສຸພະຄືຄວາມບໍ່ງາມຂອງຊາກສົບ. ມີຢູ່ 10 ຢ່າງຄື ອຸທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດຖະກະ, ວິຂາຍິຕະກະ, ວິຄິດຕະກະ, ຫະຕະວິຄິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ອະສຸພະ ອືດພອງ, ອະສຸພະ ຂຶ້ນຂຽວ, ພອງຫຼາຍຈົນເປັນສີອອກຄ້ຳໆຂຽວໆ. ອະສຸພະ ມີໜອງໄຫຼອອກ, ອະສຸພະທີ່ຂາດກາງ, ອະສຸພະທີ່ຖືກສັດກັດກິນ, ອະສຸພະທີ່ຖືກຖິ້ມໄວ້ກະຈັດກະຈາຍ, ອະສຸພະທີ່ຖືກປະຫານ, ອະສຸພະທີ່ມີເລືອດໄຫຼອອກ, ອະສຸພະທີ່ໜອນເຈາະ ແລະ ອະສຸພະທີ່ເຫຼືອແຕ່ໂຄງກະດູກ. ດຽວແມ່ອອກນ້ອຍລາວແນມຢູ່. ເຫັນບໍ່? ອ້າວ ມາຕໍ່ອະນຸສະຕິບາດນີ້. ອະນຸສະຕິ 10 ຄື ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ນິກະຕານຸສະຕິ, ອຸປະສະມານຸສະຕິ, ມະລະນານຸສະຕິ, ກາຍະຄະຕາສະຕິ, ອານາປານະສະຕິ. ອະນຸສະຕິກໍມີ 10 ມີ 10 ຢ່າງຄືກັນ. ສ່ວນອັບປະມັນຍາມີຢູ່ສີ່ ເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາ. ອາຫາເລປະຕິກູລະສັນຍາ ເອີ້ນວ່າສັນຍາ ໝາຍເຖິງ ພິຈາລະນາເຫັນຫຍັງ? ຄວາມເປັນປະຕິກູນໃນອາຫານ ເອີ້ນວ່າສັນຍາ. ອ່ານໃຫ້ເຕັມກໍຄື ອາຫາເລປະຕິກູລະສັນຍາ. ວະວັດຖານໜຶ່ງ ໄອ້ວະວັດຖານນີ້ອ່ານໃຫ້ເຕັມກໍຄື ຈະຕຸທາຕຸວະວັດຖານ. ວະວັດຖານແປວ່າການຈຳແນກ. ຈະຕຸທາຕຸແປວ່າທາດສີ່. ການພິຈາລະນາຈຳແນກທາດສີ່ນັ້ນແຫຼະເອີ້ນວ່າ ຈະຕຸທາຕຸວະວັດຖານ. ສ່ວນອະຮູບฌານທັງຫຼາຍເອີ້ນວ່າອະຮູບ ມີຢູ່ສີ່. ເອົາພ້ອມກັນ ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະ. ຈົບແລ້ວ ສະມະຖະ 40 ກໍຫວັງວ່າທຸກຄົນຈະໄດ້ແລ້ວ. ໃຫ້ຈື່ກ່ອນເດ້ເບື້ອງຕົ້ນ ຈື່ຊື່ມັນກ່ອນ. ແມ່ພົງພອນຈື່ຫຼືຍັງ? ບໍ່ຍາກດອກ ແມ່ອອກໄອ້ນີ້ນີ້ຈື່ແລ້ວ. ມາຕໍ່ຈະລິດຫົກບາດນີ້. ຈະລິດຫົກມີຫຍັງແດ່? ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ແລ້ວແຫຼະ ຜູ້ມາທີຫຼັງ. ເຮັດປາກໜຶ່ງຍຸບໆ ຍຸບໆ ນຳໝູ່ຜູ້ໃດ ຄືຂະໜາດເລີຍ. ມາເບິ່ງນີ້ ສົງເຄາະຈະລິດຫົກບາດນີ້. ຜູ້ໃດມີຈະລິດແບບໃດ ຄວນຈະເລີນກຳມະຖານໝວດໃດ? ມາເບິ່ງບາດນີ້ເນາະ. ຄຳວ່າຈະລິດນີ້ມາຈາກຫຍັງກ່ອນ? ມາຈາກຄຳວ່າຈະລິຍາ. ຈະລິຍາຄືຄວາມປະພຶດ, ພາວະທີ່ເປັນໄປໂດຍສ່ວນຫຼາຍ ເປັນປົກກະຕິໃນຈິດສັນດານ ຫຼື ເປັນໄປໃນຈິດສັນດານໜາແໜ້ນ ຊື່ວ່າຈະລິຍາ. ຄູບາສຸກ ເຫັນບໍ່? ນີ້ມີສະຫຼະໄອສອງໂຕ, ເອົາສະຫຼະໄອໄມ້ໄມ້ອອກ. ສິ່ງທີ່ມີຢູ່ໃນໃຈເຮົາຢ່າງໜາແໜ້ນ ເອີ້ນວ່າຈະລິຍາ. ຈະລິຍານັ້ນແຫຼະເອີ້ນວ່າຈະລິດ. ຈະລິຍາເປັນຈະລິຕະ ແປວ່າຄວາມປະພຶດຢ່າງໜາແໜ້ນໃນໃຈ. ຄືບາງຄົນນີ້ລາຄະເກີດຂຶ້ນຕະຫຼອດ, ບາງຄົນໂທສະເກີດຂຶ້ນຕະຫຼອດ, ບາງຄົນໂມຫະ, ບາງຄົນນີ້ ໂອ້ ເຫັນອີ່ຫຍັງໜ້ອຍໜຶ່ງກໍສັດທາເກີດ, ບາງຄົນນີ້ມີປົກກະຕິພິນິດພິຈາລະນາໃຊ້ປັນຍາ, ບາງຄົນຟຸ້ງຊ່ານ ແມ່ນບໍ່? ຕ່າງກັນໄປ, ແຕກຕ່າງກັນ. ສະນັ້ນຈະລິຍາໃດ ຫຼື ຄວາມປະພຶດໃດມັນມີໜາແໜ້ນໃນໃຈເຮົາ, ຈະລິຍານັ້ນຊື່ວ່າເປັນຈະລິດຂອງເຮົາ. ບຸກຄົນໜຶ່ງສາມາດມີໄດ້ຫຼາຍຢ່າງນຳກັນໄດ້. ບາງຄົນມີທັງລາຄະ ມີທັງໂທສະນັ້ນແຫຼະ ມີທັງໂມຫະ, ແຕ່ວ່າມັນແຮງກວ່າໝູ່ຄືລາຄະ, ກໍຊື່ວ່າລາຄະຈະລິດ. ບາງຄົນມີທັງລາຄະ ໂທສະ ໂມຫະກໍຈິງ, ແຕ່ໄອ້ໂທສະນີ້ມັນແຮງກ່ອນ, ຈອບແຕ່ຊິຮ້າຍຊິດ່າຕະຫຼອດເລີຍບາງຄົນ. ໂອ້ ລາວນຶກເຖິງນ້າສາວລາວ ອາລາວ ຍິ້ມເລີຍ ແມ່ນບໍ່? ເຈົ້າຍິ້ມແບບນີ້ມີໄດ້ສ່ຳໃດເດ້. ມາເບິ່ງກ່ອນເນາະ ມາເບິ່ງກ່ອນ. ບຸກຄົນທີ່ມີລາຄະຈະລິຍາ ຊື່ວ່າບຸກຄົນລາຄະຈະລິດ. ຄຳວ່າລາຄະຈະລິຍາກໍຄືມີລາຄະຫຼາຍ, ເຫັນອີ່ຫຍັງງາມໆໜ້ອຍໜຶ່ງກໍມັກ ນິງ, ເຫັນອີ່ຫຍັງງາມໆໜ້ອຍໜຶ່ງກໍມັກ. ເອີ້ນວ່າລາຄະຈະລິຍາ ລາຄະຈະລິດ. ເຫັນຫຍັງງາມໆໜ້ອຍໜຶ່ງມັກໂລດເພິ່ນນີ້, ເຫັນຂອງແບຣນເນມບໍ ເຫັນຫຍັງຕ່າງໆກໍຕາມແຫຼະ, ເຫັນຮູບງາມໆໜ້ອຍໜຶ່ງມັກ, ໄດ້ຍິນສຽງມ່ວນໆໜ້ອຍໜຶ່ງມັກຕິດໃນສຽງ. ບຸກຄົນແບບນີ້ເອີ້ນວ່າລາຄະຈະລິຍາ ຫຼື ລາຄະຈະລິດ. ແມ້ບຸກຄົນທີ່ຊື່ວ່າໂທສະຈະລິດເປັນຕົ້ນກໍເໝືອນກັນ. ມີອີ່ຫຍັງກໍຕຽມໂກດເພິ່ນນີ້. ຢ່າງອື່ນໆອີກສີ່ຢ່າງກໍເຊັ່ນດຽວກັນ. ທ່ານຈຶ່ງກ່າວວ່າຄວນຮູ້ການສົງເຄາະໂດຍຫົກປະເພດ ມີລາຄະຈະລິດເປັນຕົ້ນ. ໃຫ້ເຂົ້າໃຈແບບນີ້ເດີ, ບາງຄົນມີຫຼາຍອັນປະສົມກັນກໍມີ, ແຕ່ວ່າອັນໃດໜັກໆກໍເອີ້ນວ່າຈະລິດນັ້ນ. ບຸກຄົນໃດມີລາຄະເກີດຂຶ້ນໃນສັນດານດຸໆ, ຄຳວ່າສັນດານຄືໃນໃຈເດີ, ໄດ້ອາລົມທີ່ໜ້າປາດຖະໜາແມ້ພຽງເລັກນ້ອຍກໍເກີດລາຄະ ມີປະມານຍິ່ງ, ບຸກຄົນນັ້ນຊື່ວ່າບຸກຄົນລາຄະຈະລິດ. ເຫັນອີ່ຫຍັງໜ້ອຍໜຶ່ງກະມີຄວາມໂລບ ມີຕັນຫາ ມີລາຄະເກີດຂຶ້ນຢ່າງໜາແໜ້ນເລີຍ. ນີ້ເອີ້ນວ່າບຸກຄົນລາຄະຈະລິດ. ເຂົ້າກັບເຮົາບໍ່? ເຂົ້າຢູ່ເນາະ. ເບິ່ງເດີ ເບິ່ງເດີ. ບຸກຄົນໃດມີໂທສະເກີດຂຶ້ນໃນສັນດານດຸໆ, ໄດ້ອາລົມບໍ່ໜ້າປາດຖະໜາແມ້ພຽງເລັກນ້ອຍກໍເກີດໂທສະມີປະມານຍິ່ງ, ບຸກຄົນນັ້ນຊື່ວ່າບຸກຄົນໂທສະຈະລິດ. ໂອ້ ອັນນີ້ຄືຊິເຂົ້າຕົວເອງຢູ່ເດນີ້ເນາະ. ໄດ້ອາລົມໜ້ອຍໜຶ່ງກໍຢາກໂກດໂລດເດ້ ຢາກບໍ່ພໍໃຈໂລດ. ແບບນີ້ເອີ້ນວ່າໂທສະຈະລິດ. ເປັນຫຍັງມັນຄືສະແດງອອກມາຂະໜາດນັ້ນ? ເພາະວ່າມັນດຸ. ມັນດຸກໍເອີ້ນວ່າຈະລິດ ຈະລິດ ຫຼື ຈະລິຍາ. ບຸກຄົນໃດເປັນຜູ້ເຕັມໄປດ້ວຍຄວາມຫຼົງ, ມີແຕ່ຄວາມລັງເລໃຈໃນອັນຈະຖືເອົາອາລົມວ່າດີຫຼືບໍ່ດີ ເປັນຕົ້ນກໍດີ, ມີຄວາມຟຸ້ງຊ່ານເກີດດຸໆ, ບໍ່ອາດຖືເອົາອາລົມໄດ້ຕາມລຳດັບດ້ວຍດີ, ເພາະຄອຍແຕ່ຈະຕົກໄປຈາກອາລົມທີ່ໄດ້ຖືເອົາແລ້ວໂດຍງ່າຍດາຍກໍດີ, ບຸກຄົນນັ້ນຊື່ວ່າໂມຫະຈະລິດ. ລຸ່ມຫຼົງໃນອາລົມເພິ່ນນີ້ນະ, ລຸ່ມຫຼົງ, ບາງເທື່ອກໍບໍ່ໂກດ ບໍ່ໂລບ ແຕ່ຄືຫຼົງກັບອາລົມຢູ່ຫັ້ນ. ແບບນີ້ເອີ້ນວ່າໂມຫະຈະລິດ. ບຸກຄົນໃດເປັນຜູ້ມີຄວາມເຫຼື້ອມໃສຫຼາຍ, ປາດຖະໜາແຕ່ຈະພົບເຫັນຜູ້ມີສິນ, ຍາກໃນການຈະກະທຳບຸນທັງຫຼາຍ, ມີການໃຫ້ທານເປັນຕົ້ນ. ຜູ້ນີ້ມັກເຮັດບຸນໃຫ້ທານ. ປະສົບອາລົມທີ່ໜ້າເຫຼື້ອມໃສແມ້ພຽງເລັກນ້ອຍ, ສັດທາກໍຕັ້ງຂຶ້ນໂດຍໄວ. ບຸກຄົນນັ້ນຊື່ວ່າບຸກຄົນສັດທາຈະລິດ. ບາງຄົນນີ້ນະ ແຄ່ໄດ້ຍິນພຸດທະຄຸນ, ທຳມະຄຸນ, ສັງຄະຄຸນ, ໂອ້ຍ ນ້ຳຫູນ້ຳຕາໄຫຼພຸ້ນນີ້. ບາງຄົນນະ ເຫັນເຈດີ ປ້າ ນຶກເຖິງຄຸນຂອງພະພຸດທະເຈົ້າໄດ້ງ່າຍ, ເຫຼື້ອມໃສງ່າຍເພິ່ນ, ພໍໃຈໃນການເຮັດບຸນຢູ່ເລື້ອຍໆ. ບຸກຄົນແບບນີ້ເອີ້ນວ່າສັດທາຈະລິດ, ເປັນຄົນທີ່ມີສັດທາຄ່ອນຂ້າງຫຼາຍ, ປາກົດຢູ່ເລື້ອຍໆ. ບຸກຄົນໃດເປັນຜູ້ມີສະຕິສຳປະຊັນຍະໄດ້ງ່າຍກໍດີ ເປັນຜູ້ມີການພິຈາລະນາເຖິງຄຸນ ແລະ ໂທດເສຍກ່ອນທີ່ຈະເຮັດກໍດີ, ຍິນດີຟັງທຳມະອັນເລິກເຊິ່ງ ແຝງດ້ວຍສຸນຍະຕາກໍດີ, ຍິນດີຄົບຫາບັນດິດ, ເກີດຄວາມສະຫຼົດສັງເວດໃຈໃນຖານະທີ່ຄວນສະຫຼົດສັງເວດຢູ່ສະເໝີໆ ເປັນຕົ້ນກໍດີ. ບຸກຄົນເຫຼົ່ານັ້ນຊື່ວ່າພຸດທິຈະລິດ, ແປວ່າມີປັນຍາຫຼາຍພຸ້ນ, ມີປັນຍາຫຼາຍ, ໃຫ້ທານຍາກພຸ້ນນີ້, ຄິດພິຈາລະນາ ສົມຄວນບໍ່ ເໝາະສົມບໍ່ ປະກອບດ້ວຍປະໂຫຍດບໍ່. ມັກຄິດທຳມະອັນເລິກເຊິ່ງພ້ອມ, ແບບນີ້ເອີ້ນວ່າພຸດທິຈະລິດ. ພຸດທິນີ້ແປວ່າຄວາມຮູ້ເດ້, ຄວາມຮູ້. ບຸກຄົນຜູ້ມີວິຈາລະນະຍານຫຼາຍ ເອີ້ນວ່າພຸດທິຈະລິດ. ຟັງທຳມະທີ່ເລິກເຊິ່ງນີ້ຍິນດີ, ຄືພວກເຮົານີ້ເລິກເຊິ່ງໜຶ່ງແລ້ວ ໂອ້ຍ ຈັກແມ່ນອີ່ຫຍັງເນາະ, ແຕ່ເພິ່ນບໍ່ແມ່ນ, ເພິ່ນແຮ່ງມັກຟັງທຳມະອັນເລິກເຊິ່ງ. ບາງຄົນລະຢາກຟັງແຕ່ເລື່ອງນິທານນັ້ນນະ, ນິທານບໍ່ແມ່ນນິທານອັນແບບຈຳປາສີ່ຕົ້ນນີ້ໃດ໋. ນິທານໝາຍເຖິງເລື່ອງລາວຂອງພະເຖລະອົງນີ້ ຂອງພະເຖລະອົງນັ້ນ ກ່ອນຈະມາເປັນແບບນີ້ ກ່ອນຈະມາເປັນແບບນັ້ນບໍ, ເລື່ອງລາວຂອງນາງວິສາຂາບໍ ເປັນຕົ້ນນີ້ນະ. ບາງຄົນມັກແນວນີ້. ອັນນີ້ປັນຍາຂອງເຂົາບໍ່ຄ່ອຍຫຼາຍ, ບໍ່ມັກຟັງທຳມະເລິກເຊິ່ງ, ແຕ່ວ່າສັດທາຫຼາຍ. ອັນນີ້ນະ ໄດ້ຟັງເລື່ອງລາວແບບນີ້ ສັດທາເກີດຂຶ້ນ, ເຫັນປະຕິປະທາຂອງເຂົາເຈົ້ານະ. ບຸກຄົນໃດເປັນຜູ້ເຕັມໄປດ້ວຍຄວາມດຳລິຈະເຮັດກິດນັ້ນໆ, ພໍການທີ່ກຳນົດໄວ້ວ່າເຮົາຈະເຮັດກິດນີ້ມາເຖິງແລ້ວ ກໍບໍ່ເຮັດ. ວ່າແຕ່ຈະເຮັດ ວ່າແຕ່ຈະເຮັດ ເທົ່ານີ້ນະ. ຮອດເວລາປຶບ ໂອ້ຍ ຊິນັ່ງສະມາທິກ່ອນ ນອນກ່ອນຈັກເຄິ່ງຊົ່ວໂມງ, ຮອດປຶບ ໄປກົດໂທລະສັບຢູ່ແລ້ວຊະ. ເປັນບໍ່ ຍິງແບບນີ້? ປະຕິເສດ ຫຼືວ່າຍອມຮັບ? ກໍແຕ່ວ່າປາລົບເຮັດກິດອື່ນຊະ. ເປັນບຸກຄົນທີ່ມີຄວາມເປັນໄປທີ່ທ່ານເອີ້ນວ່າ ທັດຕະພະຫູລະຕາ. ແປວ່າຫຍັງ? ເວົ້າຫຼາຍກວ່າເຮັດ, ເອີ້ນວ່ານ້ຳຖ້ວມທົ່ງ. ມີບໍ່ຢູ່ຫ້ອງເຮົານີ້? ຊີ້ເບິ່ງດູ. ດຽວຊິຊີ້ ຢ່າຊີ້ໄປຜູ້ອື່ນເດ້, ມັນເຂົ້າຕົວເອງສາມນິ້ວເດ້. ເນີ້ຍ ເພິ່ນຊີ້ຕົວເອງດີແລ້ວ ໄປອອກໄປຫາຜູ້ອື່ນ. ນີ້ລະສະຫຼາດຂອງນົກນີ້. ແບບນີ້ເອີ້ນວ່າ ທັດຕະພະຫູລະຕາ, ຄວາມເປັນຜູ້ເວົ້າຫຼາຍ. ໂອ້ ແມ່ອອກນິງນີ້ງ່ຽງຄໍຊະເລີຍ, ສະແດງວ່າໜັກແລ້ວເດ້ເພິ່ນນີ້. ເວົ້າຫຼາຍກວ່າເຮັດ, ເວົ້າຫຼາຍ. ບາງຄົນນີ້ເວົ້າແທ້ເວົ້າວ່າ, ຈັກແມ່ນເອົາເລື່ອງອີ່ຫຍັງມາລົມກະເດຍກະເດາະ, ບໍ່ເລື່ອງໜຶ່ງລະເລື່ອງໜຶ່ງ, ບໍ່ເລື່ອງໜຶ່ງລະເລື່ອງໜຶ່ງຢູ່. ແບບນີ້ນະ, ຫາຈິດໃຈຄວາມຄິດໝັ້ນຄົງແນ່ນອນບໍ່ໄດ້, ປ່ຽນແປງຄວາມຄິດໄດ້ງ່າຍ. ບຸກຄົນນັ້ນໄດ້ຊື່ວ່າບຸກຄົນວິຕົກຈະລິດ. ອັນນີ້ເອີ້ນວ່າວິຕົກຈະລິດ. ຕັ້ງໃຈເທດຫຍັງລະບໍ່ຄ່ອຍເຮັດອັນນັ້ນ, ດຽວກໍປ່ຽນ ດຽວກໍປ່ຽນ ດຽວກໍປ່ຽນຢູ່ບໍ່ເຊົາ. ມີບໍ່ແບບນີ້? ມີ. ໄອ້ໂຕເຮົາເອງນີ້ກໍບໍ່ງ່າຍບາງເທື່ອແມ່ນບໍ່? ແຕ່ວ່າເຮົາອາດຈະມີແນວອື່ນໜັກກ່ອນ. ແຕ່ຄົນໃດໜັກແບບນີ້ ບໍ່ຄ່ອຍໂລບ ບໍ່ຄ່ອຍໂກດດອກ. ເພິ່ນນີ້ນະ ບໍ່ຄ່ອຍຄິດອີ່ຫຍັງເລິກເຊິ່ງດອກ, ແຕ່ວ່າ ຜັດວັນປະກັນພຸ້ງ. ດຽວຈັ່ງເຮັດ, ພໍຮອດເວລາເຮັດ, ດຽວຈັ່ງເຮັດອີກລະ. ໄປແນວນີ້ແນວໃໝ່ເລື້ອຍ. ແມ່ອອກຜິວພັນເປັນແບບນີ້ບໍ່? ເປັນຢູ່ຫວາ? ສະແດງວ່າເຮົາອາດຈະເຂົ້າຂ່າຍນີ້ກໍໄດ້. ເອົາ ຖາມແມ່ອອກໜິງເບິ່ງດູ ຄົນພຸດທິຈະລິດເປັນແນວໃດ? ໜິງ ເບິ່ງໜ້າອາຈານນີ້ແລ້ວກໍຕອບ. ສະແດງວ່າເມື່ອກີ້ນີ້ຄ້ຳຄໍຊື່ໆ. ບຸກຄົນມີປົກກະຕິໝັ່ນຮິນຕອງ ໝັ່ນພິນິດພິຈາລະນາ ແມ່ນບໍ່? ສັງເວດສະຫຼົດໃຈໃນຖານະທີ່ຄວນສັງເວດ, ເປັນຜູ້ມັກຟັງທຳມະທີ່ເລິກເຊິ່ງ, ມັກຄົບຫາບັນດິດ, ຟັງທຳຂອງບັນດິດ. ຈົບແລ້ວຈະລິດຫົກ. ເອົາສະຫຼຸບ ລາຄະຈະລິດ ຄືຜູ້ທີ່ໄດ້ອາລົມແມ້ເລັກນ້ອຍກະລາຄະຈິດເກີດຂຶ້ນໄດ້ງ່າຍໆ ມີກຳລັງ. ໂທສະຈະລິດ ບຸກຄົນຜູ້ທີ່ໄດ້ອາລົມທີ່ບໍ່ໜ້າພໍໃຈເລັກນ້ອຍກະໂທສະເກີດຂຶ້ນຢ່າງໜາແໜ້ນ. ບຸກຄົນໂມຫະຈະລິດ ໝາຍເຖິງພວກຫຼົງໃນອາລົມ, ພວກຟຸ້ງຊ່ານ, ໂມຫະຈະລິດເນາະ. ສັດທາຈະລິດກໍຄືຄົນທີ່ມີສັດທາຫຼາຍ, ມັກພໍໃຈໃນການເຮັດບຸນໃຫ້ທານຮັກສາສິນເປັນຕົ້ນ ແລະ ໄດ້ປະສົບພົບເຈີເລື່ອງລາວອັນເປັນທີ່ຕັ້ງແຫ່ງຄວາມເຫຼື້ອມໃສໜ້ອຍໜຶ່ງ, ກໍສັດທາກໍເກີດຂຶ້ນຢ່າງມີກຳລັງ. ພຸດທິຈະລິດກໍຄືຜູ້ທີ່ມີປັນຍາຫຼາຍ, ມັກພິນິດພິຈາລະນາ ຮິນຕອງ, ມັກຟັງທຳມະເລິກເຊິ່ງ, ມັກຄົບຫາບັນດິດ, ມີທຳອັນເປັນເຫດໃຫ້ເກີດຄວາມສັງເວດ ກໍສາມາດສັງເວດໄດ້. ບາງຄົນເຖິງຂັ້ນກັບເຫັນໃບໄມ້ຫຼົ່ນ ກໍຍັງສັງເວດໃຈໄດ້. ທຳມະດາເດ້. ໄອ້ພວກເຮົານີ້ນະ ເຫັນຄົນຕາຍຕໍ່ໜ້ານີ້ນະ ເອົາ ກິນທານນຳເດີ ຂໍອະໂຫສິກຳເດີ ຈົບ. ບໍ່ໄດ້ມີຄວາມຄິດຈັກໜ້ອຍເລີຍວ່າ ໂອ້ ເຂົາສັນໃດເຮົາສັນນັ້ນ, ເຮົາສັນໃດເຂົາສັນນັ້ນ, ຊີວິດຂອງສັດທັງຫຼາຍບໍ່ທ່ຽງເນາະ. ບໍ່ຄ່ອຍມີພວກເຮົານີ້ແມ່ນບໍ່? ປັນຍາໜ້ອຍພວກເຮົາ. ບໍ່ໄດ້ເວົ້າວ່າໂງ່ເດີ ເວົ້າວ່າປັນຍາໜ້ອຍ ສະຫຼາດໜ້ອຍ. ວິຕົກຈະລິດເດ ເປັນຈັ່ງໃດວິຕົກຈະລິດ? ຮະ? ເວົ້າຫຼາຍກ່ອນເຮັດ. ຕັ້ງໃຈຈະເຮັດອັນໃດ ຮອດເວລາມາກະໄປແນວອື່ນອີກແຫຼະ. ແບບນີ້ເອີ້ນວ່າວິຕົກຈະລິດ. ເພາະເຫດທີ່ມີຈະລິຍາໄດ້ຫຼາຍຢ່າງປະປົນກັນແບບນີ້ເອງ. ບາງເທື່ອມັນປະປົນກັນໄດ໋. ບາງຄົນມີທັງລາຄະທັງໂທສະຈະລິດກໍມີ, ລາຄະ ໂທສະ ໂມຫະຈະລິດກໍມີ. ແຕ່ວ່າມີທັງສາມຢ່າງນັ້ນແຫຼະ, ແຕ່ວ່າອັນໃດຫຼາຍກ່ອນ? ບາງຄັ້ງສັດທາຈະລິດ, ສັດທາພຸດທິຈະລິດກໍມີ. ສະຫຼັບກັນໄດ້ຫຼາຍຢ່າງ ມີໃນຜູ້ດຽວຫັ້ນນະ. ຕ່າງແຕ່ວ່າອັນໃດໜາແໜ້ນກວ່າໝູ່ ເພິ່ນກໍເລີຍຍົກຂຶ້ນມາຊື່ວ່າ ຫົກຢ່າງນີ້ ຢ່າງໃດໜາແໜ້ນທີ່ສຸດ ກໍຊື່ວ່າຈະລິດນັ້ນ. ເພາະສະນັ້ນ ຍ່ອມຈັດປະເພດບຸກຄົນຕາມຈະລິຍາທີ່ອອກໜ້າ ທັງທີ່ບໍ່ປະປົນກັນ ທັງທີ່ປະປົນກັນໄດ້ຫຼາຍຢ່າງແບບນີ້: ບຸກຄົນລາຄະຈະລິດ, ບຸກຄົນໂທສະຈະລິດ, ບຸກຄົນໂມຫະຈະລິດ. ບຸກຄົນລາຄະໂທສະຈະລິດ ທັງສອງຢ່າງເລີຍ. ບຸກຄົນລາຄະໂມຫະຈະລິດກໍມີ, ບຸກຄົນໂທສະໂມຫະຈະລິດກໍມີ, ບຸກຄົນລາຄະໂທສະໂມຫະຈະລິດ ທັງສາມຢ່າງນຳກັນເລີຍກໍມີ. ອັນນີ້ເວົ້າໂດຍປະປົນກັນວ່າມີໃນ ບຸກຄົນສັດທາຈະລິດ, ບຸກຄົນພຸດທິຈະລິດ, ບຸກຄົນວິຕົກຈະລິດ, ບຸກຄົນທັງສັດທາທັງພຸດທິ, ບຸກຄົນທັງສັດທາທັງວິຕົກ, ບຸກຄົນທັງສັດທາພຸດທິວິຕົກ, ໄລ່ໄປຢ່າງຫຼວງຫຼາຍໄດ້, ສາມາດປະສົມກັນ. ແຕ່ວ່າສະຫຼຸບງ່າຍໆ ຄືເຮົາເວົ້າຫັ້ນແຫຼະວ່າ ມີແຕ່ຫົກ. ຈົບແລ້ວເລື່ອງຈະລິຍາ. ອັນນີ້ໃຫ້ໄປພິຈາລະນາຈະລິຍາທັງຫົກ ຫຼືຈະລິດທັງຫົກ. ແມ່ພົງພອນ ລອງເວົ້າໃຫ້ຟັງເບິ່ງດູວ່າ ຈະລິດທັງຫົກອັນເປັນແບບໃດ? ມາບໍ່? ລາຄະຈະລິດ ເຮັດຫຍັງກໍຢາກໄດ້. ຕັນຫາເກີດຂຶ້ນໄດ້ງ່າຍເນາະ. ໂທສະກັບອາລົມບໍ່ດີມັນປັ່ນປ່ວນ ຢາກໄດ້ ຢາກ ໝາຍຄວາມວ່າຈັ່ງຊີ້ວ່າ ໄດ້ອາລົມທີ່ບໍ່ໜ້າມັກບໍ່ໜ້າພໍໃຈໜ້ອຍໜຶ່ງກໍໂກດງ່າຍ. ເວົ້າງ່າຍໆຄືຄົນໂກດງ່າຍ ຄົນໂກດງ່າຍ. ໂມຫະຈະລິດກໍຄືຄວາມຟຸ້ງຊ່ານ. ຄົນມັກລຸ່ມຫຼົງ ມັກຟຸ້ງຊ່ານ. ສັດທາຈະລິດ ສັດທາຈະລິດ ຄືຄົນທີ່ມີສັດທາ ມີສັດທາດີ ມັກເຮັດບຸນ ໄດ້ອາລົມອັນເປັນທີ່ຕັ້ງຂອງສັດທາໜ້ອຍໜຶ່ງ ໄດ້ຟັງພຸດທະຄຸນ ທຳມະຄຸນ ສັງຄະຄຸນບໍ ກະສັດທາເກີດຂຶ້ນເລີຍ. ໃຫ້ທານເຮັດໄດ້ງ່າຍ. ພຸດທິຈະລິດ ພຸດທິຈະລິດກໍຜູ້ທີ່ມີສັດທາ ມີປັນຍາ ມີປັນຍາ ມີປັນຍາຫຼາຍ. ມັກຟັງທຳມະເລິກເຊິ່ງ ມັກຄົບບັນດິດ ມັກສະຫຼົດສັງເວດໃນຖານະທີ່ຄວນສະຫຼົດສັງເວດ ເຫັນອີ່ຫຍັງກໍສັງເວດສະຫຼົດໃຈໄດ້ງ່າຍ. ໃຫ້ທານຍາກກຸ່ມນີ້ ເຮົາຄິດຫຼາຍ ພິຈາລະນາດີ ປັນຍາຫຼາຍ. ມີຕົກຈະລິດ ເວົ້າຫຼາຍກ່ອນເຮັດ. ເວົ້າຫຼາຍກ່ອນເຮັດ ຜັດວັນປະກັນພຸ້່ງເນາະ. ຮອດເວລາທີ່ຈະເຮັດເລື່ອງທີ່ຕົວເອງຕັ້ງໃຈ ປ່ຽນ. ສົມມຸດແມ່ໝອນຊິໄລຟ໌ສົດກ່ອນນາ ມື້ນີ້ຊິເວົ້າເລື່ອງຈະລິດຫົກກ່ອນນາ ຮອດເວລາມາ ໂອ້ຍ ຢ່າແຫຼະ ເຮັດແນວໃໝ່ ໄປກິນຕຳບັກຫຸ່ງ ແກງໜໍ່ໄມ້ນຳນ້ອງສາວດີກວ່າ ພຸ້ນນະ ແລ້ວຈ້ອຍ. ແມ່ນບໍ່ແມ່ໝອນ? ອັນນີ້ເອີ້ນວ່າວິຕົກຈະລິດເນາະ. ຈົບແລ້ວຈະລິດນະ. ມາເບິ່ງພາວະນາສາມ ບາດນີ້ ພາວະນາສາມ. ພາວະນາສາມປະເພດຄືຫຍັງແດ່? ບໍລິກຳ, ອຸປະຈາລະ ແລະ ອັບປະນາ. ພາວະນາທີ່ເປັນໄປໃນສ່ວນເບື້ອງຕົ້ນ ອັນເປັນການຕົບແຕ່ງພາວະນາ ຫຼື ເປັນການເລີ່ມບຳເພັນ ກ່າວຄືການເຮັດໄວ້ໃນໃຈຊ້ຳໆຊາກໆວ່າ ປະຖະວີ ປະຖະວີ ເປັນຕົ້ນ ຊື່ວ່າບໍລິກຳພາວະນາ ເພາະເປັນພາວະນາທີ່ເປັນໄປເນື່ອງກັບການບໍລິກຳ. ສົມມຸດເຮົາຊິຈະເລີນກະສິນດິນ ເຮົາກໍໄປເອົາຂີ້ດິນມາເຮັດເປັນຮູບຊົງກົມ ດິນສີອະລຸນ ສີດາກ ດິນດາກຫັ້ນນະ ເອົາມາລູບໃຫ້ມັນນຽນໆ ແລ້ວກໍເອົາໄປຂຶງ ໃຊ້ຜ້າຂຶງໄວ້ ຫຼືແມ້ແຕ່ວາງໄວ້ລຸ່ມນັ້ນກໍໄດ້ ກໍເບິ່ງຫັ້ນແຫຼະ ດິນ ດິນ ເອົາໄວ້ໃກ້ໆນະ ເພັ່ງ ໃສ່ໃຈວ່າດິນ ດິນ ຫຼືປະຖະວີ ປະຖະວີຫັ້ນແຫຼະ ໃສ່ໃຈແລ້ວໆ ແລ້ວເຮົາອັນຕອນລະນຶກແບບນີ້ ລະນຶກວ່າດິນ ດິນ ເອີ້ນວ່າບໍລິກຳພາວະນາ. ແມ້ແຕ່ການເບິ່ງລົມຫາຍໃຈເປັນຕົ້ນຄືກັນ ການລະນຶກລົມຫາຍໃຈເຂົ້າອອກ ເຂົ້າອອກບໍ ຫຼືແມ້ແຕ່ພຸດໂທກໍຕາມແຕ່ລະເພື່ອຕາມລົມຫາຍໃຈຫັ້ນນະ ນັ້ນເອີ້ນວ່າບໍລິກຳພາວະນາ ບໍລິກຳພາວະນາ. ທັນບໍ່? ທັນເນາະ. ກາມາວະຈອນພາວະນາ ທີ່ເປັນໄປເລີມຂົ່ມນິວອນທັງຫຼາຍໄດ້ ມີໂຄຕະລະພູເປັນທີ່ສຸດ ຊື່ວ່າອຸປະຈາລະພາວະນາ ເພາະເປັນພາວະນາທີ່ທ່ຽວໄປໃກ້ອັບປະນາ ເໝືອນຢ່າງສະຖານທີ່ໃກ້ບ້ານເປັນຕົ້ນ ໄດ້ຊື່ວ່າອຸປະຈາລະບ້ານເປັນຕົ້ນນັ້ນເອງ. ບ້ານຄົນນີ້ນະ ສົມມຸດບ້ານທີ່ມີຮົ້ວອ້ອມຊະ ເຂົາກໍເຮັດກຳແພງໄວ້ ມີເຮືອນຫຼາຍຫຼັງຊິ ໃນບ້ານນີ້ນະ ອັນນີ້ເອີ້ນວ່າອຸປະຈາລະບ້ານ. ເຂດບ້ານນີ້ນະຢູ່ນີ້ ອຸປະຈາລະບ້ານຢູ່ນອກ. ອຸປະຈາລະພາວະນາກໍຄືກັນ ໝາຍເຖິງພາວະນາທີ່ມັນສາມາດຂົ່ມນິວອນໄດ້ ແຕ່ຍັງບໍ່ທັນໄດ້ฌານ. ເຫັນບໍ່ ບາງຄົນເຂົາວ່າເຂົາເຂົ້າສະມາທິ ເຂົາວ່ານິ່ງ ແຕ່ວ່າໄດ້ຍິນໝົດສຽງຄົນຍ່າງຫັ້ນນະ. ອັນນັ້ນເອີ້ນວ່າອຸປະຈາລະພາວະນາ ຫຼື ອຸປະຈາລະສະມາທິ ຍັງບໍ່ແນບແໜ້ນ ແຕ່ຂົ່ມນິວອນໄດ້ແລ້ວ. ຂົ່ມນິວອນໄດ້. ນິງ ນິວອນມີຈັກຢ່າງ? ຄື ເຈົ້າບໍ່ຢ້ານລາວຮ້າຍບໍ? ລາວຮ້າຍເຈົ້າເດ້ ຄັນເຈົ້າເວົ້າສົນລາວ. ລອງເບິ່ງດູ. ອ້າວ ຕາຍ ໄປບໍ່ໄດ້ບາດນີ້. ອັນເມື່ອກີ້ນີ້ນະ ເມື່ອກີ້ອັນຕາເຈົ້າເຮັດຈັ່ງຊີ້ຢູ່ນະ ຟຸ້ງຊ່ານຫັ້ນນະ ແປວ່າຈັ່ງໃດ? ອຸດທັດຈະກຸກຸດຈະ ນັ້ນແຫຼະ ເອີ້ນວ່າຟຸ້ງຊ່ານ. ແລ້ວກໍວິຈິກິດສາ. ເອົາໃໝ່ ກາມະສັນທະ ພະຍາບາດ ຖີນະມິດທະ ອຸດທັດຈະກຸກຸດຈະ ວິຈິກິດສາ. ທຳເຫຼົ່ານີ້ນີ້ນະ ຫາກວ່າອຸປະຈາລະສະມາທິເກີດຂຶ້ນ ນິວອນເຫຼົ່ານີ້ຫາຍ ແມ່ນບໍ່? ບໍ່ມີນິວອນ. ເມື່ອບໍ່ມີນິວອນແລ້ວ ໃຈມັນກໍຕັ້ງໝັ້ນດີ. ເມື່ອໃຈຕັ້ງໝັ້ນດີ ກໍສາມາດຈະເລີນວິປັດສະນາໄດ້ງ່າຍຂຶ້ນກວ່າຄົນປົກກະຕິເນາະ. ໂດຍປົກກະຕິພວກເຮົາຟຸ້ງຊ່ານຢູ່ແລ້ວບໍ່ນີ້? ແມ່ນຫຼືບໍ່ແມ່ນ? ແມ່ນ. ຂະໜາດວ່າເອົາອັນນີ້ປິດແລ້ວຍັງບໍ່ຢູ່ນະນີ້ນະ ຍັງສອດແຊກສາຍຕາອອກໄປໄດ້ນະ ມີຊ່ອງໜ້ອຍໜຶ່ງນະ ແມ່ນບໍ່? ນັ້ນແຫຼະເອີ້ນວ່າຟຸ້ງຊ່ານ. ທັນບໍ່? ອຸປະຈາລະຄືເປັນຢ່າງນີ້ເນາະ. ສ່ວນອັບປະນາທີ່ເຖິງມະຫັກຄະຕະ ຄືເຖິງຍອດ ມີອາລົມດຽວ ຊື່ວ່າອັບປະນາພາວະນາ ເພາະມີວິຕົກທີ່ໄດ້ຊື່ວ່າອັບປະນານັ້ນເປັນປະມຸກ. ເພາະວ່າວິຕົກນັ້ນເຮັດສຳປະຍຸດທຳທັງຫຼາຍໃຫ້ເປັນໄປແນບແໜ້ນຢູ່ໃນອາລົມ ຫາການໂຍກຍ້າຍອາລົມບໍ່ໄດ້ນັ້ນແລ. ໝາຍເຖິງຊານຕົວນີ້ ໄອ້ຕົວຊານນີ້ແຫຼະເອີ້ນວ່າອັບປະນາພາວະນາ. ຄັນເຮົາໄປເຫັນເພິ່ນອະທິບາຍໄວ້ເພິ່ນໄດ້ວ່າ ເຖິງອັບປະນາແລ້ວ ເຖິງອັບປະນາແລ້ວ ກໍໝາຍເຖິງເຂົ້າຊານແລ້ວ ໄດ້ຊານແລ້ວ ພາວະນາຈົນໄດ້ຊານ. ຊານນີ້ຈຶ່ງຊື່ວ່າກຳຈັດນິວອນໄດ້ຢ່າງເດັດຂາດໃນຂະນະນັ້ນໄດ໋. ບໍ່ແມ່ນກຳຈັດໄດ້ເລີຍ ຄັນຍັງບໍ່ເປັນມັກນີ້ກຳຈັດບໍ່ໄດ້ເລີຍເດ້. ມັນຍັງຕ່າງຈາກອັນອຸປະຈາລະ. ຄັນອຸປະຈາລະນີ້ ຍັງມີສຽງແຊກເຂົ້າມາໃຫ້ໄດ້ຍິນ ຍັງມີອີ່ຫຍັງໃຫ້ນຶກອອກໄປໄດ້ຢູ່ ແຕ່ວ່າມັນບໍ່ຄ່ອຍຟຸ້ງຊ່ານແລ້ວ. ສ່ວນເຂົ້າຊານໄດ້ແລ້ວນີ້ ອັບປະນາແລ້ວນີ້ນະ ບໍ່ມີດອກ ບໍ່ມີທີ່ຈະໄດ້ຍິນສຽງ ໄດ້ເຫັນນີ້ເຫັນນັ້ນ ບໍ່ມີ. ມື້ເຊົ້ານີ້ຄືເວົ້າໃຫ້ຟັງຫັ້ນແຫຼະ ມີອາຈານອົງໜຶ່ງເພິ່ນເທດເລົ່າປະສົບການ ເພິ່ນວ່າເພິ່ນເຂົ້າຊານ ໂອ້ ເຂົ້າຊານໄປແລ້ວ ປິ້ງ ເພິ່ນວ່າ ລອຍຂຶ້ນໄປສູ່ອາກາດພຸ້ນເລີຍ ເພິ່ນວ່າ ຢູ່ເທິງຂີ້ເຫຍື້ອພຸ້ນ ເພິ່ນວ່າ. ໂອ້ ແບບນີ້ນະ ຊານບໍ່ຈັກອັນນີ້. ມື້ນັ້ນລະຄິດຮອດແມ່ ນ້ຳຫູນ້ຳຕາຊິໄຫຼວ່າຊັ້ນ ຢາກເຫັນແມ່ເດ້ ເພິ່ນວ່າ. ນຶກເຖິງແມ່ ປຶບ ອອກຈາກຊານຊ້ຳ ເພິ່ນວ່າ. ໂອ້ ຄົນລະເລື່ອງກັບຊານທີ່ພະພຸດທະເຈົ້າເວົ້າເລີຍເດ້ນີ້ນະ ເນາະ. ແມວຈັນດາລາເປັນຈັ່ງໃດລະບັດນີ້? ຄົນລະຊານແລ້ວ. ມັນມີຫຼາຍຊານກໍ ຊານເຮືອນບໍ ຫຼືຊານອັນໃດເນາະ ແມ່ນບໍ່? ມັນມີຊານສາລາລົດກໍມີໄດ໋ເນາະ. ມັນມີຫຼາຍຊານແທ້ໆ ແຕ່ວ່າຊານທີ່ພະພຸດທະເຈົ້າໝາຍເຖິງນີ້ ໝາຍເຖິງອັບປະນາຊານ ແນບແໜ້ນໃນອາລົມດຽວ. ຄັນເຈົ້າຈະເລີນອານາປານະສະຕິ ມັນກະຢູ່ກັບນິມິດຂອງອານາປານະສະຕິ ມັນບໍ່ສາມາດໄປຮູ້ແນວອື່ນໄດ້. ແລະເຈົ້າຈະໄປຮູ້ວ່າເຈົ້າຍ່າງ ເຈົ້າໄປຮູ້ວ່າເຈົ້າເດີນ ເຈົ້າໄປຮູ້ວ່າເຈົ້າໄດ້ຍິນນີ້ໄດ້ຟັງນັ້ນ ບໍ່ມີລະ. ຍັງວ່າມັນຮູ້ ມີສະຕິສຳປະຊັນຍະຢູ່ກັບອາລົມດຽວນີ້ ຈະເອີ້ນວ່າຊານ. ເຂົ້າຊານຢູ່ ຟ້າຜ່າຕຸ້ມລົງມາ ກໍບໍ່ຮູ້. ລອງຄິດເບິ່ງນະແມ່ອອກ ຍອດຈັນດາລາ ສະໄໝທີ່ພະພຸດທະເຈົ້າພະນາມວ່າທີປັງກອນອຸບັດຂຶ້ນມາໃນໂລກ ສຸເມທາດາບົດຜູ້ເປັນສາດສະດາຂອງເຮົາປັດຈຸບັນນີ້ ສະເຫວີຍຊາດເປັນສຸເມດ ເຂົ້າຊານຫຼິ້ນຊານຢູ່ ແຜ່ນດິນໄຫວຫວັ່ນຈັກກີ່ເທື່ອ ພະພຸດທະເຈົ້າຈຸຕິລົງມາຈາກສະຫວັນຊັ້ນດາວະດຶງສິດ ແຜ່ນດິນໄຫວຫວັ່ນບໍ່ຮູ້ເລື່ອງ ເຫັນບໍ່? ປະສູດອອກມາຈາກພະຄັນ ແຜ່ນດິນໄຫວຫວັ່ນບໍ່ຮູ້ເລື່ອງ. ສະເດັດອອກພິເນສະກົມ ແຜ່ນດິນໄຫວຫວັ່ນບໍ່ຮູ້ເລື່ອງ. ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ແຜ່ນດິນໄຫວຫວັ່ນບໍ່ຮູ້ເລື່ອງ. ສະແດງທຳປະຍັກກັບປະວັດຕະນະສູດ ແຜ່ນດິນໄຫວຫວັ່ນຈົນນ້ຳຮອງແຜ່ນດິນ. ແຕ່ວ່າອົງນີ້ເຂົ້າຊານຢູ່ບໍ່ຮູ້ເລື່ອງ. ຂະໜາດໄດ້ຊານອະພິນຍາເດ້ນີ້ເດ້. ແລ້ວເຮົາຈະໄປຮູ້ຫຍັງ ອັນຕອນເຂົ້າຊານຫັ້ນນະ? ມັນກະຮູ້ຕັ້ງແຕ່ອາລົມນັ້ນຢ່າງດຽວ. ອັນນີ້ວ່າເຂົ້າຊານລະເຫັນຕົວເອງລອຍຂຶ້ນໄປເທິງຟ້າອາກາດ ອອກໄປຢູ່ນອກມາເບິ່ງຕົວເອງ. ຫ້ວຍ ມັນຊານລະເດ້ ອາດຕະມາວ່າ. ຜູ້ໃດເວົ້າຄືກະຄືໄປ, ແຕ່ວ່າເຮົາກະດີອະນຸໂມທະນາໃນການຕັ້ງໃຈປະຕິບັດຂອງເພິ່ນຫັ້ນເນາະ. ແຕ່ບໍ່ໄດ້ໝາຍຄວາມວ່າສິ່ງທີ່ເພິ່ນນັ້ນເຂົ້າໃຈນະ ວ່າມັນເປັນສິ່ງທີ່ຖືກຕ້ອງ ເຮົາບໍ່ວ່າ ແມ່ນບໍ່? ມັນຕ້ອງຈຳແນກໄດ້ແມ່ໝອນ. ຈັກໜ້ອຍເຮົາໄປເວົ້ານິດໜຶ່ງກໍວ່າ ໂອ້ຍ ຕົວເອງລະບໍ່ປະຕິບັດຄືເພິ່ນ ບໍ່ໄດ້ຄືເພິ່ນກໍແມ່ນແຫຼະ ເພິ່ນວ່າໄດ້ບາງຄົນນະ. ກໍຕ້ອງເຂົ້າໃຈແດ່ວ່າຈະປະຕິບັດແບບໃດກໍຕາມ ປະລິຍັດຕ້ອງດີ. ຄັນປະລິຍັດບໍ່ດີ ມັນທຽບພຽງບໍ່ໄດ້. ມັນທຽບພຽງບໍ່ໄດ້ ເຈົ້າກໍຈະເຂົ້າໃຈໄປເອງວ່າອັນນີ້ເປັນຊານ ເຫັນບໍ່? ຊານແປວ່າເພັ່ງອະ ເພັ່ງຢູ່ນະ ມັນຈະໄປໃສເມື່ອເພັ່ງຢູ່? ທັນບໍ່? ທັນເນາະ. ຄວນຮູ້ວ່າສະມາທິທີ່ປະສົງໃນການຈະເລີນສະມະຖະມີສອງຢ່າງຄື ອຸປະຈາລະສະມາທິ ຫຼື ອຸປະຈາລະພາວະນານີ້ ແລະ ອັບປະນາສະມາທິ ຄື ອັບປະນາພາວະນານີ້. ຈະເລີນສະມາທິເພື່ອໃຫ້ໄດ້ສອງຢ່າງນີ້. ເອກັກຄະຕາແຫ່ງຈິດທີ່ເປັນໄປໃນພູມແຫ່ງອຸປະຈາລະ ເປັນໄປໃກ້ກັບອັບປະນາສະມາທິ ຊື່ວ່າອຸປະຈາລະສະມາທິ. ເອກັກຄະຕາແຫ່ງຈິດທີ່ເປັນໄປໃນພູມແຫ່ງອັບປະນາພາວະນາ ຊື່ວ່າອັບປະນາສະມາທິ. ທັນບໍ່? ອຸປະຈາລະພາວະນາຄືອຸປະຈາລະສະມາທິ, ອັບປະນາພາວະນາຄືອັບປະນາສະມາທິ ໝາຍເຖິງຕົວຊານ. ສະນັ້ນສະມາທິຈຶ່ງມີຢູ່ສາມ, ບໍລິກຳສະມາທິ, ອຸປະຈາລະສະມາທິ ແລະ ອັບປະນາສະມາທິ, ຫຼືເອີ້ນອີກຢ່າງໜຶ່ງວ່າຂະນິກະ, ອຸປະຈາລະ, ອັບປະນາ. ຂະນິກະກະສະມາທິຊົ່ວຂະນະ ຕອນທີ່ເຮົາຕັ້ງໃຈຟັງ ຫຼືຕອນທີ່ແມ່ອອກໜິງຕັ້ງໃຈຫຼຽວໄປເບິ່ງເຂົາເຈົ້າເຮັດຂາບາດຊີ້ນະ, ສະມາທິເກີດຂຶ້ນໜ້ອຍໜຶ່ງ ແຕ່ອາດຈະບໍ່ມີສະຕິໂຕນັ້ນ. ຄັນບໍ່ມີສະຕິເອີ້ນວ່າຫຍັງ? ມິດສາສະມາທິ, ບໍ່ເອົາໂຕນັ້ນ. ຂະນິກະສະມາທິທີ່ເປັນກຸສົນຄືຕອນແມ່ອອກແອນນີ້ຕອນນີ້ແຫຼະ ກຳລັງເພັ່ງເບິ່ງຢູ່ນີ້ ຕັ້ງໃຈຟັງ ເອີ້ນວ່າຂະນິກະສະມາທິເກີດຂຶ້ນ, ເປັນສະມາທິຊົ່ວຂະນະທີ່ມັນເກີດຂຶ້ນ. ຕອນແມ່ໝອນຂຽນໜັງສື ແມ່ໝອນກໍຕ້ອງມີຂະນິກະສະມາທິ ແມ່ນບໍ່? ຄັນບໍ່ມີສະມາທິຂຽນບໍ່ຖືກດອກ, ໂຕ ກ ກໍຊິເປັນໂຕ ຂ ຍ້ອນມີສະມາທິ. ຕອນເຮົາຕັ້ງໃຈໃຫ້ທານ, ຕອນເຮົາເລີ່ມນັ່ງແລ້ວລະລຶກເຖິງລົມຫາຍໃຈເປັນຕົ້ນນະ, ຕ້ອງມີສະມາທິ, ບໍ່ມີສະມາທິບໍ່ໄດ້. ນີ້ເອີ້ນວ່າຂະນິກະ, ຂະນິກະ ຊົ່ວຂະນະຊື່ໆ. ຖາມວ່າຕອນສະມາທິແບບນີ້ເກີດຂຶ້ນນີ້ ອະກຸສົນເກີດບໍ່? ບໍ່. ແຕ່ວ່າບຶດດຽວມັນກໍໄປຫາອະກຸສົນຄືເກົ່າແຫຼະຊີ້ນະ. ເອີ້ນວ່າຂະນິກະ. ສ່ວນອຸປະຈາລະຕ້ອງໃກ້ຊານແລ້ວ, ອຸປະຈາລະນີ້ຕ້ອງໃກ້ຊານ. ບໍລິກຳ ແລະ ອຸປະຈາລະນີ້ເປັນກາມາວະຈອນ, ອັບປະນາເປັນມະຫັກຄະຕະ. ຈື່ໄດ້? ພາວະນາມັນເປັນແບບນີ້. ກ່ອນຈະໄປຖາມແມ່ອອກແພວກ່ອນ. ແມ່ອອກແພວ, ພາວະນາມີຈັກຢ່າງ? ຄື ນັ້ນ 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 ຫຼານສາວຍິ້ມໃສ່ເລີຍ ເຫັນບໍ່? ບໍລິກຳ ອຸປະຈາລະ ອັບປະນາ. ບໍລິກຳມັນກໍເປັນພຽງຂະນິກະຊື່ໆ, ເລີ່ມເຮັດ ທຽບກັນໄດ້ກັບຂະນິກະ, ແຕ່ຂະນິກະນີ້ເຈົ້າບໍ່ໄດ້ຈະເລີນກຳສະມາທິ ມັນກໍເປັນ ບໍລິກຳນີ້ເຮົາເວົ້າເລື່ອງຂອງການເລີ່ມຕົ້ນໃນການຈະເລີນສະມາທິ. ແຕ່ຂະນິກະສະມາທິນີ້ ແມ້ແຕ່ເຈົ້າບໍ່ໄດ້ເລີ່ມຕົ້ນກ່ຽວກັບອັນນີ້ເລີຍ ມັນກໍເອີ້ນວ່າມີຂະນິກະຢູ່ແລ້ວ. ຕອນເຈົ້າຕັ້ງເຈດຕະນາ ສົມມຸດເຮົາເຫັນເຈດີ ເຮົາໂນ້ມ ຂະນິກະສະມາທິເກີດຂຶ້ນ. ສ່ວນຕອນເຮົາຕັ້ງໃຈຈະໃຫ້ທານ, ຕັ້ງເຈດຕະນາໃຫ້ທານ, ຕອນນັ້ນກິເລດຫາຍ, ອັນນີ້ເອີ້ນວ່າຂະນິກະສະມາທິເກີດຂຶ້ນ. ແຕ່ວ່າບໍລິກຳນີ້ເພິ່ນມຸ່ງເນັ້ນໄປຕອນເລີ່ມຈະເລີນກຳມະຖານ. ເອົາ ເມື່ອອອກໜ້ອຍ ເມື່ອຮອດເຮືອນປຶບ ກິນເຂົ້າກິນນ້ຳແລ້ວ ໄຫວ້ພະສວດມົນ ເລີ່ມນັ່ງສະມາທິ ເລີ່ມເອົາຈິດຈົດຈ່ອຢູ່ລົມຫາຍໃຈ ຕອນນັ້ນແຫຼະເອີ້ນວ່າບໍລິກຳສະມາທິເລີ່ມເກີດຂຶ້ນ. ແຕ່ຕາບໃດກໍຕາມ ນິວອນຍັງບໍ່ຖືກຂົ່ມ ຈິດບໍ່ຄັນນິ່ງ ຕອນນັ້ນຍັງມີພຽງແຕ່ບໍລິກຳ ຫຼື ຂະນິກະນັ້ນເກີດຂຶ້ນ ເກີດຂຶ້ນແລ້ວປ່ຽນ ເກີດຂຶ້ນແລ້ວປ່ຽນຢູ່. ຄັນເມື່ອມັນມີອຸປະຈາລະເກີດຂຶ້ນແລ້ວນີ້ ມັນຈະນິ່ງແຫຼະ ແຕ່ວ່າມັນຍັງ ສຽງຍັງເຂົ້າມາທາງໂສຕະປະສາດເປັນຕົ້ນໄດ້ຢູ່ເນາະ ສຽງເປັນຕົ້ນຫັ້ນນະ. ແຕ່ຄັນອັບປະນາປຶບ ບໍ່ຮູ້ແລ້ວ ສຽງດັງປານໃດ ເອົາໄຟມາເຜົາເຮືອນ ກິ່ນຂີ້ທູບເຕັມເຮືອນ ກໍບໍ່ ຄົນນີ້ ດີບໍ່ແບບນີ້? ດີເນາະ ດີກ່ອນ. ແຕ່ຄັນສ່ຳຫັ້ນລະບໍ່ໄດ້ຫຍັງ. ຄຳວ່າບໍ່ໄດ້ຫຍັງກໍຄື ບໍ່ໄດ້ການພັດທະນາຈິດໃຫ້ມັນຮູ້ແຈ້ງ. ຕ້ອງອອກມາຈາກຊານນັ້ນແລ້ວ ຈະເລີນວິປັດສະນາ ມາພິຈາລະນາອົງຊານບາດນີ້ ມາພິຈາລະນາວ່າ ໂອ້ ອັນນີ້ວິຕົກ ອັນນີ້ວິຈານ ອັນນີ້ປີຕິ ອັນນີ້ສຸກ ອັນນີ້ເອກັກຄະຕາ. ມັນເປັນຫຍັງ? ມັນເປັນນາມະທຳ. ເກີດຮ່ວມກັບຫຍັງ? ເກີດຮ່ວມກັບເວທະນາ ສັນຍາ ສັງຂານອື່ນ ແລະ ມີຈິດດວງນັ້ນເປັນວິນຍານ. ຕັ້ງຢູ່ໃສ? ຕັ້ງຢູ່ຫະທະຍະວັດຖຸ. ຫະທະຍະວັດຖຸເປັນຮູບ. ອໍ ມັນຂັນຫ້ານີ້ເອງຕົວະເນຍ. ທ່ຽງບໍ່ລະ? ບໍ່. ເປັນທຸກບໍ່? ເປັນທຸກ. ເປັນອະນັດຕາບໍ່? ເປັນອະນັດຕາ. ເມື່ອບໍ່ທ່ຽງ ເປັນທຸກ ເປັນອະນັດຕາ ຄວນບໍ່ຈະຖືວ່າເຮົາວ່າຂອງເຮົາ? ບໍ່. ເບື່ອໜ່າຍຄາຍກຳໜັດ ວິລາຄະທຳ ນິບພິທາຍານເກີດຂຶ້ນເປັນໄປ ວິປັດສະນາມັນມາບາດນີ້ ກໍເປັນປັດໄຈໃຫ້ແກ່ອະນຸໂລມະຍານ ໂຄດຕະລະພູຍານເກີດຂຶ້ນ ປະຫານກິເລດ ມັກເກີດຂຶ້ນປະຫານກິເລດ ແລ້ວກໍບັນລຸມັກຜົນນິບພານ. ຄັນແຄ່ເຂົ້າສະມາທິບໍ່? ບໍ່ໄດ້. ຮະ? ມັນຕ້ອງໄປຈົບຢູ່ບ່ອນຫັ້ນ. ແຕ່ບາງຄົນນີ້ຄືອັນສາຍຂອງທ່ານອາຈານເກັ່ງ ເພິ່ນມາແນະນຳພວກເຮົາ. ອັນນີ້ເພິ່ນບໍ່ສັນລະເສີນສະມາທິ ເພິ່ນບໍ່ເອົາສະມາທິນີ້ນະ ເພິ່ນບໍ່ມັກເດ້. ເພາະສະມາທິນີ້ນະ ອອກຈາກສະມາທິແລ້ວກໍຍັງຟຸ້ງຊ່ານ ຍັງໂກດເຄືອງ ຍັງຄືເກົ່າ ເພິ່ນເລີຍບໍ່ມັກ ບໍ່ມັກສະມາທິ ເນັ້ນວິປັດສະນາຢ່າງດຽວ ໃຫ້ເຫັນ ໃຫ້ປະສົບອາລົມຢູ່ຕະຫຼອດ ແຕ່ກໍພະຍາຍາມເຫັນບໍ່ທ່ຽງ ເຫັນເປັນທຸກ ເຫັນເປັນອະນັດຕາຢູ່ເລື້ອຍໆ ໃຫ້ເຫັນເຫດເຫັນປັດໄຈຂອງແຕ່ລະຢ່າງເລື້ອຍໆ. ໄອ້ແບບນີ້ນີ້ນະ ມັນກໍເລີຍເປັນເຫດໃຫ້ໂທສະມັນເກີດຂຶ້ນໄດ້ຍາກຂຶ້ນ ເພາະມີສະຕິຢູ່ດຸໆ ຊີ້ນະ. ລາຄະກໍເກີດຍາກຂຶ້ນ ໂທສະເກີດຍາກຂຶ້ນ ອະກຸສົນເກີດຍາກຂຶ້ນ ພິຈາລະນາມັນຢູ່ເລື້ອຍໆເດ້ ປັນຍາມັນໄດ້ໂອກາດດຸ. ແຕ່ຄັນຈະເລີນສະມາທິແລ້ວຫັ້ນນະ ປັນຍາມັນບໍ່ໄດ້ເກີດ ມັນມີແຕ່ສະມາທິເກີດ ສະຫງົບແລ້ວອອກມາແລ້ວກະເຮັງກວ່າເກົ່າບາງຄົນ. ບາງຄົນນີ້ ໂອ້ຍ ຫງຸດຫງິດ ຈິດທາດ ຟຸ້ງຊ່ານ ລຳຄານ ຍິ່ງກວ່າເກົ່າອີກ ຊີ້ນະ. ເພິ່ນກໍເລີຍບໍ່ມັກ. ແຕ່ພະພຸດທະເຈົ້າບໍ່ໄດ້ສັນລະເສີນວ່າແບບນີ້ແບບນັ້ນເທົ່ານັ້ນເດ້. ພະອົງຍັງສັນລະເສີນສະມາທິຢູ່ວ່າ ແຕ່ວ່າສະມາທິນັ້ນຕ້ອງເປັນບາດແກ່ວິປັດສະນາ. ພະອົງໄດ້ບອກ ພິກຂຸທັງຫຼາຍ ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ ເພາະບຸກຄົນມີສະມາທິຕັ້ງໝັ້ນແລ້ວ ຍ່ອມເຫັນແຈ້ງຕາມຄວາມເປັນຈິງໄດ້. ເຫັນແຈ້ງອີ່ຫຍັງລະກະ? ທຸກ ເຫດເກີດທຸກ ເຫດດັບທຸກນີ້ແຫຼະ ທາງໄປສູ່ຄວາມດັບທຸກຕາມຄວາມເປັນຈິງ. ກໍຕ້ອງເຂົ້າໃຈວ່າບາງສາຍເພິ່ນບໍ່ເອົາ ເພິ່ນປະຕິເສດເລີຍ. ຄຳວ່າປະຕິເສດນີ້ໝາຍເຖິງບໍ່ໄດ້ວ່າບໍ່ມີ ບໍ່ແມ່ນ ແຕ່ບໍ່ໃຫ້ຈະເລີນ ບໍ່ຊັກຊວນໃຫ້ຈະເລີນ ຢາກໃຫ້ຈະເລີນວິປັດສະນາເລີຍ. ແຕ່ອາດຕະມາມີຄວາມເຫັນຕ່າງໜ້ອຍໜຶ່ງວ່າມັນເກື້ອກູນກັນ ມັນເກື້ອກູນກັນ. ຄັນເຈົ້າມີວິປັດສະນາດີ ເຈົ້າກໍບໍ່ຄ່ອຍຟຸ້ງຊ່ານໄດ້ງ່າຍ ຈະເລີນສະມາທິໄດ້ດີຂຶ້ນ ໄດ້ງ່າຍຂຶ້ນ. ຄັນຫາກວ່າເຈົ້າມີສະມາທິດີ ມັນກໍເປັນປັດໄຈໃຫ້ປັນຍາເຈົ້າອົບຮົມໄດ້ງ່າຍຂຶ້ນ. ເຮົາຕ້ອງເບິ່ງບາງຕອນ ຕອນໃດເຮົາຕ້ອງຂົ່ມຈິດດ້ວຍສະມາທິ ດ້ວຍປັດສັດທິເປັນຕົ້ນ, ຕອນໃດເຮົາຕ້ອງຍົກຈິດດ້ວຍປີຕິ ດ້ວຍປາໂມດເປັນຕົ້ນ. ບໍ່ ເພິ່ນກໍບໍ່ແນະນຳໃຫ້ຍົກຈິດ ໃຫ້ຂົ່ມຈິດ ເຫັນບໍ່? ໂຕການພິຈາລະນາທຳທັງຫຼາຍທີ່ມາກະທົບໃນອາຍະຕະນະນັ້ນໆເນຍ ອັນນັ້ນເປັນສິ່ງທີ່ດີແລ້ວ. ເປັນສິ່ງທີ່ດີແລ້ວເດ້. ແຕ່ວ່າຄັນຈິດບໍ່ນິ່ງແທ້ນະ ມັນມາຍາກ ໄອ້ສະຕິສຳປະຊັນຍະນີ້ນະ ມັນກໍເລີຍເກື້ອກູນກັນ. ຄັນຜູ້ໃດໄດ້ສຶກສາທັງສອງຢ່າງ ມັນເກື້ອກູນກັນ. ບາງຄົນນີ້ເອົາແຕ່ຢ່າງດຽວ ບໍ່ ມາຫາຂ້ອຍ ຂ້ອຍບໍ່ສອນສະມາທິ. ບາງຄົນບອກ ມາຫາຂ້ອຍຕ້ອງສະມາທິ ແບບນີ້ກໍມີ. ອັນພວກເຮົາກໍສຶກສາໄວ້ ສຶກສາໄດ້ວ່າ ເພາະວ່າຈິດເຮົານີ້ ກັບຈິດຂອງຄົນທີ່ເພິ່ນເຄີຍຜ່ານປະສົບການອີ່ຫຍັງມາແລ້ວ ອາດຈະຕ່າງກັນ. ແມ່ນຢູ່ ເພິ່ນສອນແບບນີ້ ເພາະເພິ່ນປະຕິບັດມາແລ້ວ ມັນໄດ້ຜົນຂອງເພິ່ນ. ແຕ່ເຮົາກໍອາດຈະບໍ່ເຂົ້າກັບເຮົາກໍໄດ້ຊີ້ນະ. ບາງຄົນນີ້ມັກສະມາທິຂະໜາດ ໃຫ້ໄປຈະເລີນວິປັດສະນາຫົນຫວຍ. ບາງຄົນນີ້ເຄີຍຈະເລີນວິປັດສະນາ ອັດທະຍາໄສເຂົ້າກັບວິປັດສະນາ ໃຫ້ມານັ່ງສະມາທິບໍ່ໄດ້. ຕາມີແຕ່ຈະພິຈາລະນາຢ່າງດຽວເພິ່ນນີ້ ມັນກໍເລີຍບໍ່ເຂົ້າກັນ. ຄັນຄົນທີ່ບໍ່ໄດ້ສຶກສາເນາະ ເຮົາສຶກສາມາແລ້ວ ອໍ ຕອນນີ້ເຮົາຄວນຈະເລີນສະມາທິກໍຈະເລີນ. ພະພຸດທະເຈົ້າກໍບອກກັບພິກຂຸທັງຫຼາຍ ການສີ່ຢ່າງນີ້ອັນບຸກຄົນຈະເລີນໃຫ້ດີແລ້ວ ປ່ຽນແປງໂດຍຊອບແລ້ວ ຍ່ອມຍັງລົງສູ່ຄວາມສິ້ນອາສະວະ ມີຄວາມສິ້ນອາສະວະເປັນທີ່ສຸດ. ການສີ່ຢ່າງຄືຫຍັງ? ຟັງທຳຕາມການ, ສົນທະນາທຳຕາມການ, ຈະເລີນສະມະຖະຕາມການ, ຈະເລີນວິປັດສະນາຕາມການ. ເຫັນບໍ່? ຄັນເຮົາກໍເບິ່ງການວ່າເໝາະສົມອັນໃດ. ເຫັນບໍ່? ສຽງດົນຕີອີເລັກໂທນຕຸ້ມໆ ຄືມື້ຄືນນີ້ ບູດເບຍຢູ່ຂ້າງຫໍວັດທະນະທຳ. ເປັນຈັ່ງໃດລະ ຜູ້ນອນຢູ່ຂ້າງໆຫັ້ນ? ຮະ? ຈະມານັ່ງສະມາທິຢູ່ ເຂົ້າໜໍອອກໜໍ ໂຫ ມັນຍາກເລີຍເນາະ. ສຽງມາກະທົບຫູ ໂສຕະວິນຍານມາຮັບຮູ້ ມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ມັນກໍເຊົາລຳຄານໄປ ເຫັນບໍ່? ແຕ່ຈະໃຫ້ມັນມານິ່ງຢູ່ ມັນບໍ່ນິ່ງດອກແບບນັ້ນ. ນອກຈາກຄົນທີ່ເຂົາໄດ້ฌານປົກກະຕິແລ້ວ ແຄ່ເຂົາຫຼັບຕາລົງ ນິມິດຂອງฌານເຂົາກໍເກີດແລ້ວ ອັນນັ້ນກໍແນວໜຶ່ງເນາະ. ຄັນຊັ້ນແລ້ວ ເຮົາກໍຈະຕ້ອງໄດ້ເຂົ້າໃຈແບບນີ້ວ່າ ການສີ່ຢ່າງເຮົາຕ້ອງປັບປຸງປ່ຽນແປງໂດຍຊອບ, ປັບປຸງປ່ຽນແປງໂດຍຊອບ. ອັນໃດເຮົາຄວນສຶກສາ, ຄວນສຶກສາໃຫ້ຮູ້ໄວ້, ໃຫ້ເຂົ້າໃຈ. ຜ່ານເນາະ? ຜ່ານຫຼືຍັງ? ອ້າວ ຜ່ານແລ້ວ. ພາວະນາ, ພາວະນາມີຈັກຢ່າງ ແມ່ອອກແອນນີ້? ສາມຢ່າງຄື ໂອ້ ມັນບໍ່ໜ້າຈະໄປເປີດປຶ້ມດົນປານນັ້ນນາ. ສົມອາຈານເກັ່ງເພິ່ນເວົ້າຢູ່ເດ້ນີ້ນະ. ບໍລິກຳ ອຸປະຈາລະ ອັບປະນາ. ມາເບິ່ງນິມິດບາດນີ້ ນິມິດ. ນິມິດແປວ່ານິຫຍັງ? ນິມິດນະ ນິມິດແປວ່າເຄື່ອງ ເຄື່ອງ ເຄື່ອງຫຍັງ? ຢ່າບອກວ່າເຄື່ອງຂອງເດີ ເຄື່ອງໝາຍ. ເຄື່ອງໝາຍເອີ້ນວ່ານິມິດ. ແລ້ວຜິວພັນເຄີຍເຫັນບໍ່ເຄື່ອງໝາຍຂອງຊິມ? ເຄີຍເຫັນບໍ່ເຄື່ອງໝາຍຂອງຊິມ? ອ້າວ ບໍ່ ຈັ່ງໃດໄປວັດໄປວາຕະຫຼອດ. ນິມິດສີມາ ລູກນິມິດ ລູກນິມິດຫັ້ນນະ. ລູກນິມິດກໍຄືລູກເຄື່ອງໝາຍ. ເຄື່ອງໝາຍຫຍັງລະ? ເຄື່ອງໝາຍຮູ້ຂອບເຂດຂອງສີມາເທົ່ານັ້ນແຫຼະ. ອັນນີ້ເຂົາໄປຕົວະແມ່ອອກຈັນດາລາວ່າລູກນີ້ 500,000 ເດີ 500,000 ບາດເດີ. ແລ່ນເຂົ້າໃສ່ແມ່ອອກຈັນດາລາຢາກໄດ້ຫວາຍອັນນັ້ນ ຫວາຍຜູກລູກນິມິດນັ້ນນະ. ຄັນໄດ້ມີດອັນຟັນອັນຫວາຍແຮງຄັກຕື່ມ ວ່າຊັ້ນເດ ໄປປາບປອບອີກຕ່າງຫາກ ເບິ່ງແມ ມີດອັນນັ້ນ ລູກນິມິດລູກທີຫ້ານະ. ເພາະໃສ່ສີ່ທິດແລ້ວບໍ່ພໍເນາະ ມາໃສ່ລູກທີຫ້າ ເປັນລູກຂີ້ຕົວະເອົາເງິນ ເປັນລູກຫາເງິນ. ແມ່ນໆ ອັນນີ້ເປັນປະເພນີຂອງລາວເຮົາແຫຼະ ເພິ່ນເຮັດມາແຕ່ງແຕ່ດົນແລ້ວວ່າ ຢາກໃຫ້ທຸກຄົນມີສ່ວນຮ່ວມ ຄັນມີສ່ວນຮ່ວມແລ້ວຈະຮູ້ສຶກວ່າຕົວເອງກໍເປັນສ່ວນໜຶ່ງໃນສິ່ງນີ້ ຈະໄດ້ດູແລຮັກສາ ບໍ່ມາທຳຮ້າຍວ່າຂ້ອຍນີ້ກໍມີສ່ວນໜຶ່ງຊີ້ນະ. ກໍເລີຍເປັນອຸບາຍໄປ ສອນໄປສອນມາແລ້ວງົມງາຍບາດນີ້ ວ່າຕ້ອງມີການປິດທອງເດ້ ຕ້ອງຝັງລູກນິມິດເດ້ ຕ້ອງມີຫວາຍມາມັດເດ້ ຕ້ອງມີມີດມາຟັນເດ້ ຕ້ອງອັນເຊີນນີ້ອັນເຊີນນັ້ນ ໂອ້ຍ ສັບປະປິສັບປະເພບາດນີ້ ກໍເລີຍກາຍເປັນຄວາມງົມງາຍ. ເລີ່ມຕົ້ນຈະເກີດຈາກອຸບາຍຂອງຄູບາອາຈານທີ່ສະຫຼາດ ຢາກເຮັດໃຫ້ທຸກຄົນໄດ້ມີສ່ວນຮ່ວມ ແລະ ຈະໄດ້ຮູ້ສຶກວ່ານີ້ເປັນຂອງຂອງເຮົາ ເຮົາຈະບໍ່ມາທຳຮ້າຍ ຈະໄດ້ຊ່ອຍກັນຮັກສາ. ບາງຄົນກໍເອົາເຄື່ອງລາງຂອງຂັງ ເຄື່ອງເກົ່າຂອງແກ່ ເຄື່ອງຄ້ຳຂອງຄຸນຂອງພໍ່ຂອງແມ່ໃຫ້ໄປລົງ ຕົວເອງກໍໄດ້ຮູ້ສຶກຜູກພັນກັບສະຖານທີ່ນີ້ ຕົວເອງຈະບໍ່ມາ ທຳໄມຈະຮັກສາ? ດົນໄປດົນມາບໍ່ແມ່ນນະ ຄູບາອາຈານກໍມຸ່ງແຕ່ເງິນບັດນີ້. ມີແມ່ອອກຜູ້ໜຶ່ງໂທມາຫາອາດຕະມາຕອນຊິເຮັດສິມຢູ່ວັດ ອາຈານ ລູກລະ 500,000 ບາດເລີຍນະ ລູກເຄິ່ງກາງເນີ້ຍ ຂໍເປັນເຈົ້າພາບໄດ້ໄໝ ເພິ່ນວ່າ. ອາດຕະມາບອກ ໂອ້ຍ ອາດຕະມາບໍ່ໃຫ້ເປັນເຈົ້າພາບແບບນັ້ນນະ. ຜູ້ໃດຢາກເປັນເຈົ້າພາບກໍບໍ່ວ່າຫຍັງດອກ ແຕ່ວ່າບໍ່ໄດ້ເວົ້າເລື່ອງເງິນເລື່ອງຄຳອີ່ຫຍັງເດີ ບໍ່ໄດ້ເວົ້າເລື່ອງເງິນເລື່ອງຄຳອີ່ຫຍັງ. ທຸກຄົນສາມາດເປັນເຈົ້າພາບໄດ້ໝົດ ເປັນເຈົ້າພາບນຳກັນແນວໃດກໍໄດ້. ເພາະລູກນີ້ ອາດຕະມາກໍບອກຕາມຕົງເລີຍ ລູກນີ້ບໍ່ມີຄວາມໝາຍອີ່ຫຍັງ. ສິມນີ້ນະ ຢາກຈະໃຫ້ຮູ້ຂອບເຂດ ກໍເລີຍເອົາລູກນິມິດມາໃສ່ຊື່ໆ. ແລະ ເຮົາມັກເຫັນວ່າຂີ້ຫີນນີ້ເປັນລູກນິມິດ ຄວາມຈິງບໍ່ແມ່ນ. ພະພຸດທະເຈົ້າບອກແປດຢ່າງລູກນິມິດນີ້ ຈື່ເດີ. ນິມິດຂອງສີມານີ້ມີແປດຢ່າງ. ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ ນິມິດຂອງສີມາແປດປະການນີ້. ແປດປະການມີຫຍັງແດ່? ໜຶ່ງ ຫີນ ຈະເປັນລູກບໍ່ເປັນລູກກໍຕາມ ຫີນນີ້ນະ. ສອງ ພູເຂົາ. ສາມ ປ່າ. ສີ່ ຕົ້ນໄມ້ ປ່າໄມ້ຫັ້ນນະ. ສີ່ ຕົ້ນໄມ້. ຫ້າ ຫົນທາງ. ຫົກ ຈອມປວກ. ເຈັດ ນ້ຳ. ແປດ ແມ່ນ້ຳ. ນ້ຳກໍຄືນ້ຳທີ່ຂັງຢູ່ບໍ່ໄຫຼຫັ້ນເອີ້ນວ່ານ້ຳ. ນ້ຳທີ່ໄຫຼຢູ່ເອີ້ນວ່າແມ່ນ້ຳ. ເຫັນບໍ່? ມີຈັກຢ່າງແມ່ອອກວ່າ? ແປດຢ່າງ. ດຽວນີ້ພວກເຮົາມາເຫັນຕັ້ງແຕ່ຫີນ ດຽວນີ້ ເຫັນບໍ່? ເອົາໄລ່ຄືນເດີ. ຫີນ, ພູເຂົາ, ປ່າໄມ້, ຕົ້ນໄມ້, ຫົນທາງ, ຈອມປວກ, ນ້ຳ, ແມ່ນ້ຳ. ເບິ່ງດູຫັ້ນນະ ມັນບໍ່ໄດ້ຍາກອີ່ຫຍັງເລີຍ ບໍ່ຕ້ອງເປັນໃຫ້ເຂົາຊຽນຫີນອອກມາໃຫ້ຍາກ. ແຕ່ວ່າເຮັດແລ້ວງາມດີບໍ່ດີ? ເຫັນບໍ່ ຢູ່ວັດປ່ານາຄາມຫັ້ນນະ ເຮັດຕັ້ງແຕ່ 6-7 ປີກ່ອນເດ້. ລູກໜຶ່ງນະ ເຂົາໄປຊື້ຫີນອ່ອນມາຖວາຍນະ ລູກລະ 60,000 ບາດເດ້ນະ. ລູກຫີນອ່ອນນະ ລູກລະ 60,000 ບາດ. ຄ່າຈ້າງແກ່ມາແສນກວ່າບາດພຸ້ນນະ ຄ່າຈ້າງເຂົາແກ່ ແພງກວ່າລູກມັນອີກ. ເພື່ອຫຍັງລະ? ມັນກຸ້ມດົນ. ຜູ້ໃດໄປຍ້າຍກໍຍາກອັນນີ້ ຍ້າຍກໍຍາກຢູ່ຊີ້ນະ ກໍເລີຍເຮັດຂຶ້ນມາເປັນ ແລ້ວແຕ່ວ່າຜູ້ໃດຢາກຈະເປັນເຈົ້າພາບ ຢາກເອົາຫີນແບບໃດມາໃສ່ຂອງເຂົາຫັ້ນ ໃຫ້ເຂົາມີຄວາມຮູ້ສຶກວ່າເຂົາມີສ່ວນ ເທົ່ານັ້ນເອງເນາະ. ຕາມທຳມະດາຕອນອາຈານສວດນັ້ນ ອາຈານບໍ່ໄດ້ເອົາມາຊ້ຳລູກນິມິດອັນນີ້ ເອົາຂີ້ຫີນມາວາງໆໆ ແລ້ວກໍສູດ ສູດຖອນ ແລ້ວກໍສູດສົມມຸດ ແລ້ວກໍແລ້ວເນາະ. ເອົາ ກັບມາຫານິມິດຂອງກຳມະຖານເຮົາບັດນີ້. ຢ່າງອັນນີ້ ນິມິດແປວ່າຫຍັງ? ນິມິດນີ້ ເຄື່ອງໝາຍ ເຄື່ອງໝາຍຂອງສະມາທິ ເອີ້ນວ່ານິມິດຂອງສະມາທິ. ເຄື່ອງໝາຍຂອງອີ່ຫຍັງ ເອີ້ນວ່ານິມິດຂອງອັນນັ້ນ. ເຄື່ອງໝາຍຂອງຄວາມໂກດເດ້ ນິງ ກະນິມິດຂອງຄວາມໂກດເນາະ. ເປັນໃດນິມິດຂອງຄວາມໂກດ? ໃຈຮ້າຍ ໜ້າບູດ ບໍ່ພໍໃຈ. ນິມິດຈຶ່ງມີສາມຢ່າງ ນິມິດຂອງສະມາທິນີ້ນະ. ໜຶ່ງ ບໍລິກຳນິມິດ ເພາະມີຄວາມໝາຍວ່າເປັນນິມິດແຫ່ງບໍລິກຳ ເພາະຄວາມເປັນອາລົມແຫ່ງບໍລິກຳນັ້ນ ໄດ້ແກ່ດວງກະສິນເປັນຕົ້ນ. ແຄ່ມັນເປັນອາລົມທີ່ໃຫ້ເຮົາໄປເພັ່ງຊື່ໆ ມັນເລີຍຊື່ວ່າບໍລິກຳນິມິດ ເປັນເຫດໃຫ້ເຮົາໄປໃຊ້ມັນບໍລິກຳ ລະລຶກວ່າດິນ ດິນບໍ ນ້ຳ ນ້ຳບໍ ລົມ ລົມບໍ ໄຟ ໄຟ ເປັນຕົ້ນນີ້ນະ ໃຫ້ເຮົາໄປເພັ່ງມັນເພື່ອລະລຶກຊື່ໆ ມັນເລີຍຊື່ວ່າບໍລິກຳນິມິດ ເຄື່ອງໝາຍໃຫ້ລະລຶກ ເຄື່ອງໝາຍໃຫ້ລະລຶກໃຫ້ບໍລິກຳເນາະ. ທັນບໍ່? ມີຜູ້ໃດບໍ່ເຂົ້າໃຈ? ນິງເຂົ້າໃຈບໍ່? ເປັນຈັ່ງໃດເອີ້ນວ່າບໍລິກຳນິມິດ ເຂົ້າໃຈບໍ່? ຄັນດົນແບບນີ້ບໍ່ເຂົ້າໃຈ ຄັນດົນແບບນີ້ບໍ່ເຂົ້າໃຈ. ຄັນເຂົ້າໃຈຕ້ອງຕອບໄດ້ເລີຍວ່າ ອໍ ເປັນອາລົມທີ່ເອົາມາເພັ່ງ ເປັນອາລົມທີ່ເອົາມາເພັ່ງ ເອີ້ນວ່າບໍລິກຳນິມິດ. ມັນບໍ່ມີເດ້ຢູ່ຫັ້ນນະ ຕ້ອງຂຽນເອງເດ້. ເປັນອາລົມທີ່ອາໄສເພັ່ງນັ້ນແຫຼະ ມີດວງກະສິນເປັນຕົ້ນ. ຄັນຈະເລີນອານາປານະສະຕິ ກະລົມຫາຍໃຈນັ້ນແຫຼະ ເປັນບໍລິກຳນິມິດ. ເວົ້າອອກມາ? ບໍ່ ລະລຶກໃນໃຈ ເອີ້ນວ່າບໍລິກຳ ລະລຶກວ່າເຂົ້າ ອອກ ຫຍັງຊີ້. ຄັນວ່າກະສິນກະດິນ ດິນ ລະລຶກໃນໃຈໄປຈັ່ງຊີ້. ບໍ່ແມ່ນວ່າການທ່ອງບົນອີ່ຫຍັງ ບໍ່ແມ່ນເດ້. ບໍລິກຳນິມິດນັ້ນແຫຼະ ທີ່ພະໂຍຄາວະຈອນຖືເອົາດ້ວຍໃຈໄດ້ແລ້ວ ເຫັນຢູ່ດ້ວຍໃຈເໝືອນກັບເຫັນດ້ວຍຕາ ຫຼືວ່າເປັນນິມິດຂອງພະໂຍຄາວະຈອນຜູ້ຖືເອົາໄດ້ແລ້ວ ຊື່ວ່າອຸກຄະຫະນິມິດ ແປວ່ານິມິດທີ່ຖືກຖືເອົາ ຖືເອົາທາງໃຈໄດ້ແລ້ວບາດນີ້. ສົມມຸດວ່າແມ່ອອກໜິງນີ້ໄປຈະເລີນກະສິນ ກະສິນສີແດງ ແມ່ອອກໜິງກໍໄປເພັ່ງສີແດງ ແດງ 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 ເປັນດົນແລ້ວ ຫຼັບຕາກໍ ພວກແດງໆນີ້ກໍເໝືອນປາກົດຢູ່ຕາແລ້ວ ຕິດຢູ່ຕາ ຫຼັບຕາກໍເຫັນໃນທາງໃຈໄດ້ແລ້ວ. ອັນນີ້ເອີ້ນວ່າຖືເອົາໄດ້ແລ້ວ. ໄອ້ການຖືເອົາໄດ້ແລ້ວນີ້ເອີ້ນວ່າອຸກຄະຫະນິມິດ. ບໍ່ແມ່ນແນມເຫັນໜ້າຜູ້ບ່າວລະ ໂອ້ຍ ຫຼັບຕາກໍເຫັນ. ເຫັນບໍ່ ເຂົາມັກລົງໂຊຊຽວ ຕອນເຈົ້າຫຼັບຕານຶກເຫັນໜ້າຂ້ອຍບໍ່ ເພິ່ນວ່າ ໃນໂຊຊຽວເຂົາເວົ້າກັນນະ ເວົ້າກັນເນາະ. ອັນນັ້ນເລື່ອງຂອງເຂົາເດີ ເຮົາບໍ່ກ່ຽວເດີ ເລື່ອງຂອງເຂົາ. ແຕ່ວ່າເຮົາກຳລັງອະທິບາຍກັນວ່າ ເນີ້ຍ ເອີ້ນວ່າອຸກຄະຫະນິມິດຂອງສະມາທິ. ເອົາ ກັບໄປເລື່ອງແມ່ໝອນ ເອົາໄປແລ້ວເດ້ ແມ່ໝອນບໍ່ຈະເລີນເດ້ນະ ໄປຂໍນິມິດກະສິນໄປຂອງອາຈານໄປ ບໍ່ເອົາໄປຈະເລີນ. ເບິ່ງຢູ່ວ່າເບິ່ງໄດ້ຈັ່ງໃດບາດນີ້. ດຽວມັນໄປເບິ່ງ ເບິ່ງແລ້ວກໍດິນ ດິນ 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 ລະລຶກໃນໃຈ ບໍ່ຕ້ອງຖີ່ຂະໜາດນີ້ກໍໄດ້. ແມ່ນ ເບິ່ງນີ້ນະ ເພື່ອໃຫ້ມັນເປັນເຄື່ອງດຶງຈິດເຮົາຈົດຈ່ອຢູ່ກັບມັນ ໃຫ້ຢ່າຄິດອອກໄປນອກ. ເມື່ອເບິ່ງແລ້ວເຮົາກໍລະລຶກ ບໍ່ຕ້ອງດິນ ດິນ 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 ຫຼືວ່າແດງ ແດງ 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 ບໍ່ຕ້ອງຂະໜາດນັ້ນ. ແຄ່ລະລຶກໃນໃຈວ່າ ສົມມຸດເພງສີແດງເນາະ ແດງ ແດງ ໃຫ້ມັນເກີດຂຶ້ນມາໃນໃຈໃຫ້ເຫັນ. ເພື່ອຫຍັງ? ເພື່ອຫຼອກຫຼໍ່ໃຫ້ຈິດເຮົານີ້ນະ ໃຫ້ສະຕິເຮົາມາກຳນົດຮູ້ໃນສີແດງເນີ້ຍ ຢ່າໃຫ້ມັນແລ່ນໄປບ່ອນອື່ນ. ຫຼັງຈາກເຮົາເບິ່ງແລ້ວກໍໝັ່ນຫຼັບຕາ ດົນໆກໍຫຼັບຕາເບິ່ງ ເຫັນຫຼືຍັງ? ເຫັນເໝືອນກັບຕອນມືນຕາຫຼືຍັງ? ໂອ້ ຄັນຍັງບໍ່ເຫັນ ເພັ່ງຕໍ່ ດົນໆໄປ ຫຼັບຕາລົງເຫັນຫຼືຍັງ? ເອົາ ຍັງບໍ່ເຫັນ ເພັ່ງຕໍ່ ຈົນຫຼັບຕາກໍເໝືອນກັບເພັ່ງຢູ່ແລ້ວ. ໄດ້ໂອກາດແລ້ວ ຄັນວ່າຄົນຟຸ້ງສ້ານ ຄົນພຸກພ່ານຫຼາຍແຖວນັ້ນ ໜີໄປບ່ອນສະຫງົບ ເຂົ້າໄປບ່ອນສະຫງົບ ບ່ອນຢູ່ຜູ້ດຽວ ແລ້ວກໍຫຼັບຕາເຫັນຕົວເກົ່າ ກໍເພັ່ງຢູ່ຫັ້ນແຫຼະ. ຄັນຫາກຜູ້ໃດຈະເລີນໄດ້ຖືກຕ້ອງ ລະລຶກວ່າແດງ ແດງເປັນຕົ້ນ ເຮັດຄືເກົ່າເລີຍເດ້. ໄອ້ນິມິດທີ່ເຮົາເຫັນນີ້ ມັນຈະເລີ່ມສະຫວ່າງຂຶ້ນ ສະຫວ່າງຂຶ້ນ ສະຫວ່າງຂຶ້ນ ສະຫວ່າງຂຶ້ນ. ຕອນມັນສະຫວ່າງຈ້າເໝືອນກັບພະຈັນແລ້ວຫັ້ນນະ ຕອນນັ້ນແຫຼະເອີ້ນວ່າຕຸລຸມປະຕິພາຄະນິມິດນະ. ນິມິດທີ່ມີສ່ວນປຽບກັນໄດ້ກັບອຸກຄະຫະນັ້ນແຫຼະ ອັນຜ່ອງໃສຍິ່ງກວ່າອຸກຄະຫະນັ້ນ ປາສະຈາກໂທດຂອງກະສິນນິມິດເປັນຕົ້ນ ເປັນອາລົມຂອງອຸປະຈາລະສະມາທິ ແລະ ອັບປະນາສະມາທິ ຊື່ວ່າປະຕິພາຄະນິມິດ. ຂັ້ນຕອນນີ້ນີ້ນະ ຕອນທີ່ມັນສະຫວ່າງຈ້າແລ້ວນີ້ນະ ໃຫ້ເຮົາເພັ່ງເຂົ້າໄປຫາມັນເລີຍບາດນີ້. ເພັ່ງເຂົ້າໄປຫາມັນ ມັນຈະເຂົ້າฌານໄດ້. ບໍ່ແມ່ນຢູ່ຊື່ໆ ໄປເບິ່ງແລ້ວເຂົ້າฌານເລີຍ ຄືເຮົາເຂົ້າໃຈອານາປານະສະຕິຄືກັນ ເບິ່ງລົມຫາຍໃຈແລ້ວເຂົ້າฌານ ມັນບໍ່ແມ່ນອັນດຽວນີ້. ອາດຕະມາເຫັນຄູບາອາຈານໄປສອນ ແຄ່ເບິ່ງລົມຫາຍໃຈ ບໍ່ລະລຶກຢ່າງອື່ນກໍເຂົ້າฌານໄດ້ແລ້ວ. ໂອ້ ມັນລະເວົ້າໂພດກະດອກກະເດຍໄປເນາະ. ຈັ່ງຊັ້ນແມ່ອອກນ້ອຍນີ້ ຫ້ວຍ ມັນຊິບໍ່ໄດ້ 30 ຊານແລ້ວບໍ່ນີ້ນະ? ແມ່ນ ແຕ່ມັນຕ້ອງເປັນໄປຕາມລຳດັບຄືເກົ່າ ແມ່ພົງພອນ ມັນກໍຕ້ອງມີນິມິດປາກົດຄືເກົ່າ. ຄັນຈະໄດ້ເຂົ້າສະມາທິໄດ້ນີ້ນະ ລົມຫາຍໃຈຂອງເຮົານີ້ນະ ມັນຈະຕ້ອງໃສຂຶ້ນ ໃສຂຶ້ນ ໃສຂຶ້ນ ໃສຂຶ້ນຫັ້ນ ມັນມາປາກົດແຖວນີ້ນະ ເນາະ. ມັນເປັນລັກສະນະຂອງການຈະເລີນອານາປານະສະຕິ. ເມື່ອຈະເລີນອານາປານະສະຕິແລ້ວ ມັນຈະມີແນວມາລໍ້ໃຫ້ເຮົາຫາມັນ ມັນຈະວູບຄືເມກ ຄືຄວັນໄຟ ຄືຫຍັງ. ໄອ້ຕອນນັ້ນສະແດງວ່າສະມາທິເຮົາເລີ່ມມີກຳລັງຂຶ້ນມາແລ້ວ ເລີ່ມມີກຳລັງຂຶ້ນມາໃນລະດັບໜຶ່ງເດ້. ແຕ່ເຖິງແມ່ນວ່າມັນຈະມີກຳລັງຂຶ້ນມາໃນລະດັບໜຶ່ງແລ້ວກໍຕາມ ເຈົ້າຢ່າໄປຫາມັນເດ້ ມັນມາລໍ້ເຈົ້າ. ໃຫ້ເຂົ້າໃຈ ມັນເປັນພຽງໂຕລໍ້. ເຈົ້າກໍຈະເລີນຫຍັງ? ອານາປານະ. ເຈົ້າຢ່າລືມບອກຕົວເອງວ່າ ຂ້ອຍຈະເລີນອານາປານະ, ຂ້ອຍບໍ່ສົນອີ່ຫຍັງມາກໍຕາມ, ຂ້ອຍຈະຢູ່ກັບລົມຫາຍໃຈ ຈົນໂຕນີ້ມັນຈະສະຫວ່າງຂຶ້ນ ສະຫວ່າງຂຶ້ນ ໂຕນີ້ກໍໄດ້ ແລ້ວມັນຈະມາລວມລົງກັບລົມຫາຍໃຈບາດນີ້. ບາງຄົນນີ້ເປັນເໝືອນຫຼອດໄຟ ເປັນເໝືອນຫຼອດໄຟໃສໆນີ້ ພຸ່ງເຂົ້າພຸ່ງອອກ. ບາງຄົນເປັນເໝືອນສ້ອຍສັງວານ, ບາງຄົນເປັນເໝືອນພະຈັນ, ບາງຄົນເປັນເໝືອນພະຈັນເຄິ່ງສ້ຽວ, ແລ້ວແຕ່ສັນຍາເກົ່າຂອງຜູ້ໃດມາແບບໃດ. ແຕ່ວ່າມັນຕ້ອງມາແບບນີ້ກ່ອນ. ຫຼັງຈາກມາລວມກັນປຶບແລ້ວນີ້ນະ ເຮົາຈະເບິ່ງມັນບາດນັ້ນ ໃຫ້ມັນສະຫວ່າງຂຶ້ນ ສະຫວ່າງຂຶ້ນ ຈັ່ງຄ່ອຍເພັ່ງເຂົ້າໄປຫາມັນ. ຕ້ອງດົນໆ ມັນຈັ່ງຄ່ອຍໄດ້ເດ້. ອັນຄືພຸດທະເຈົ້າອະເນາະ ຕອນເພິ່ນເປັນມານົບນ້ອຍແມ່ນບໍ່? ເຈົ້າຊາຍສິດທັດຖະ ຕອນໄປນັ່ງເບິ່ງພໍ່ ນັ່ງຖ້າພໍ່ໄຖນາຫັ້ນນະ ແລກນາຂວັນເພິ່ນຫັ້ນນະ ລະເຂົ້າຊານໄດ້ເບິ່ງລົມຫາຍໃຈ. ເຮົາຢ່າໄປຄິດວ່າເພິ່ນບໍ່ມີລຳດັບອັນນີ້ ບໍ່ແມ່ນເດ້. ເພິ່ນກໍຕ້ອງມີລຳດັບອັນນີ້ຄືເກົ່າ ຕ່າງແຕ່ວ່າເພິ່ນບໍ່ໄດ້ເວົ້າໃຫ້ເຮົາຟັງວ່າມີລຳດັບເປັນ ມີແຕ່ບອກເຮົາໄດ້ຊານໄປເລີຍ ແບບນັ້ນຊື່ໆ. ອັນຊັ້ນຜູ້ໃດຊິເວົ້າຈັ່ງໃດກໍຢ່າ ຍາດໂຍມ ລຳດັບຂອງການຈະເລີນຊານ ມັນຕ້ອງເປັນໄປແບບນັ້ນ. ມີໂອກາດ ເຮົາບໍ່ວ່າໄດ້ຫຼືບໍ່ໄດ້ ມີໂອກາດ ມີໂອກາດເປັນໄປໄດ້ ຄັນຫາກເຮັດໄດ້ຢ່າງຖືກຕ້ອງ. ແຕ່ໄປເບິ່ງອັນອາຈານເພິ່ນອະທິບາຍແລ້ວ ເໝືອນຈະໄປທາງອີເຕືອກ ອີເຕືອກ ພາສາບ້ານນອກ ພາສາບ້ານນອກ ອອກນອກທາງ ມັນຈະບໍ່ເຂົ້າທ່າຫັ້ນນະ. ກໍບໍ່ແນ່ ບາງເທື່ອເພິ່ນອາດຈະຈະເລີນໄດ້ແທ້ ແຕ່ເວລາອະທິບາຍ ອະທິບາຍບໍ່ເຂົ້າກັບປະລິຍັດຊື່ໆເນາະ. ແຕ່ຄັນເຖິງຂັ້ນໂຕແຂງແລ້ວນີ້ນະ ມັນຕ້ອງເປັນລະດັບພວກທີ່ເຂົ້າຈະຕຸດຖະຊານເນາະ ບໍ່ມີການຫາຍໃຈອີ່ຫຍັງແລ້ວຫັ້ນນະ. ຄັນເຂົ້າໄປຈະເລີນທາດດິນຫຼາຍ ພິຈາລະນາເຫັນການກະທົບ ແລະ ເຫັນຮູ້ສຶກແຂງໆ ເຂົ້າໄປ ເຂົ້າໄປແລ້ວ ໂຕມັນກໍແຂງ. ມັນໄປຈະເລີນ ມັນຈະເລີນອານາປານະສະຕິບໍ່ຖືກອັນນັ້ນ. ອາດຈະເປັນໄປໄດ້ ແຕ່ເຮົາກໍບໍ່ເວົ້າດອກວ່າມັນແມ່ນຫຼືບໍ່ແມ່ນ ມີແຕ່ບອກວ່າມີໂອກາດເປັນໄປໄດ້ ແຕ່ບໍ່ໄດ້ໝາຍຄວາມວ່າຈະຕ້ອງເປັນ. ເວົ້າເປັນກາງໄວ້ເນາະ. ເວົ້າເປັນກາງໄວ້ເນາະ ມີແຕ່ວ່າມັນມີໂອກາດ ວ່າຊັ້ນຊະໄປເນາະ. ພໍເຂົ້າໃຈເນາະ. ສະຫຼຸບເດີບັດນີ້ ນິມິດຂອງສະມາທິມີຢູ່ສາມ ບໍລິກຳນິມິດ ອຸກກະຫະນິມິດ ປະຕິພາຄະນິມິດ. ບໍລິກຳນິມິດກໍຄືນິມິດອັນໃຫ້ເຮົາໄປເພັ່ງຫັ້ນ ແລະ ລະລຶກໃນໃຈຫັ້ນ ເອີ້ນວ່າບໍລິກຳ. ແຕ່ຖ້າຫາກວ່າມືນ ອັນນີ້ສະເພາະກະສິນເດີ ມືນຕາເບິ່ງກັບຫຼັບຕາເບິ່ງເໝືອນກັນຂຶ້ນມາແລ້ວ ຖືເອົາດ້ວຍໃຈ ເອີ້ນວ່າອຸກກະຫະນິມິດເກີດຂຶ້ນແລ້ວ. ເອົາອຸກກະຫະນິມິດນັ້ນແຫຼະໄປເພັ່ງຕໍ່ ຈົນໃຫ້ສະຫວ່າງຈ້າຂຶ້ນມາໄດ້ ນັ້ນເອີ້ນວ່າປະຕິພາຄະນິມິດ. ມາເບິ່ງຄຳອະທິບາຍເພີ່ມເຕີມໜ້ອຍໜຶ່ງ. ສ່ວນໃນວິສຸດທິມັກ ທ່ານພະພຸດທະໂຄສາຈານລວມເອົານິມິດສອງຢ່າງຄື ບໍລິກຳ ແລະ ອຸກກະຫະນິມິດເຂົ້າເປັນອັນດຽວກັນ. ກ່າວນິມິດໄວ້ພຽງສອງຢ່າງຄື ອຸກກະຫະນິມິດ ປະຕິພາຄະນິມິດ ເວັ້ນບໍລິກຳ ຄືເພິ່ນບໍ່ໄດ້ເວົ້າບໍລິກຳເອົາໄວ້ ເພາະທ່ານປະສົງນິມິດທີ່ເປັນອາລົມຂອງພາວະນາສອງການ ຄືການກ່ອນໜ້າບັນລຸຊານ ແລະ ການຕໍ່ໆມາ ນັບຕັ້ງແຕ່ບັນລຸອຸປະຈາລະຊານແລ້ວ. ອັນນີ້ເພິ່ນຢາກເພັ່ງໄປເຖິງອຸປະຈາລະສະມາທິກັບອັບປະນາສະມາທິ ອັນເປັນປັດໄຈຂອງວິປັດສະນາແລ້ວ. ເພິ່ນກໍເລີຍເວົ້າແຕ່ນິມິດສອງຢ່າງຄື ອຸກກະຫະ ແລະ ບໍລິກຳໄວ້ ອຸກກະຫະ ແລະ ປະຕິພາຄະໄວ້ ບໍ່ໄດ້ເວົ້າບໍລິກຳນຳ. ກໍຄ່ອຍຮູ້ວ່າຕ້ອງຜ່ານບໍລິກຳຈັ່ງຄ່ອຍເປັນອຸກກະຫະໄດ້. ເປັນຈັ່ງໃດ? ຮູ້ສຶກວ່າເຂົ້າໃຈຂຶ້ນຕື່ມບໍ່? ຮະ? ອັນນັ້ນກໍກຳມະຖານ ຄົນລະກຳມະຖານເດ້. ອາຈານຈຶ່ງບອກວ່າ ເວລາເຂົາຖາມອາຈານນັ້ນນະວ່າ ອານາປານະສະຕິຄືທຸກຢ່າງແລ້ວບໍ່ອາຈານ? ເປັນພຽງຢ່າງດຽວໃນ 40 ຢ່າງ. ກໍເລີຍເວົ້າໃຫ້ເຂົາຢ່າງດຽວໃນ 40 ຢ່າງນັ້ນ. ເວົ້າເລື່ອງກາຍານຸປັດສະນາ ກໍຍັງເປັນພຽງໜຶ່ງຢ່າງໃນບັນດາກາຍານຸປັດສະນານັ້ນອີກ. ຕ່າງກັນແຕ່ວ່າພະພຸດທະເຈົ້າເຄີຍໃຊ້ ແລະ ພະອົງໃຊ້ຕົວນີ້ເປັນຖານ ແລະ ພະອົງບັນລຸອະນຸດຕະລະສຳມາສຳໂພທິຍານ. ພະອົງກໍເລີຍວ່າເປັນຂອງມະຫາບຸລຸດ, ຄົນທັງຫຼາຍກໍເລີຍສັນລະເສີນ, ແຕ່ຄວາມຈິງແລ້ວມັນບໍ່ໄດ້ແມ່ນແຕ່ໂຕນີ້. ຕ້ອງເຂົ້າໃຈແບບນັ້ນ. ບໍ່ແມ່ນວ່າຜູ້ແຕກຕ່າງເຮົາລະບໍ່ເຂົ້າທ່າ, ບໍ່ແມ່ນ. ຕ້ອງເບິ່ງວ່າ ໂອ້ ເຂົາເໝາະກັບແບບນັ້ນ, ອັດທະຍາໄສເຂົາເໝາະກັບແບບນັ້ນ. ເພິ່ນກໍບອກກັນວ່າໄດ້ບໍລິກຳ, ແຕ່ທີ່ຈິງມັນຄືບໍລິກຳ. ເພິ່ນບອກກໍຈິງ, ແຕ່ວ່າມີການບໍລິກຳໃນໂຕແລ້ວ. ເຂົາຊິບອກກັນໄປ ເພິ່ນກໍເວົ້າອອກມາ. ບໍ່ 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 ບໍ່. ບໍ່ ເພິ່ນບໍ່ເຂົ້າໃຈບໍລິກຳ. ເວົ້າອອກມາ. ແຄ່ລົມຫາຍໃຈຊື່ໆ ເຈົ້າບໍ່ຕ້ອງເວົ້າຫຍັງ, ນັ້ນແຫຼະເອີ້ນວ່າບໍລິກຳນິມິດ. ບໍລິກຳນິມິດເດ້. ສ່ວນບໍລິກຳພາວະນານີ້ນະ ກໍຄືສະມາທິທີ່ອາໄສໄປຈົດຈ່ອຕົວນັ້ນ. ອາລົມທີ່ໄປເພັ່ງເອີ້ນວ່າບໍລິກຳນິມິດ. ເຄື່ອງນິມິດຕ້ອງເປັນເຄື່ອງໝາຍເດ້ ເຄື່ອງໝາຍ. ເອງໃສ່ບໍລິກຳນະ ແຕ່ບໍ່ຮູ້ ແຕ່ບໍ່ຮູ້ວ່າເອີ້ນວ່າອີ່ຫຍັງ. ຖ້າເຫັນສາມສະເຕັບແລ້ວ ເປັນເພັ່ງຢ່າງດຽວ ມີໂອກາດເຂົ້າฌານໄດ້ ແຕ່ບໍ່ໄດ້ໝາຍວ່າຕ້ອງໄດ້ຫັ້ນນະເນາະ. ບາງຄົນນີ້ເປັນ 10 ປີກໍບໍ່ໄດ້. ເຄີຍມີໂຍມຄົນໜຶ່ງໄປນັ່ງສະມາທິປະມານ 2 ຊົ່ວໂມງ ໄດ້ນິມິດສະມາທິ ອານາປານະສະຕິ ແຕ່ວ່າເຂົ້າฌານບໍ່ໄດ້. ແມ່ນໆ ແມ່ນໆໆ ພະຍາຍາມແລ້ວແຕ່ເຂົ້າສະມາທິບໍ່ໄດ້ ກໍມີ ເພາະອຸປະນິໄສບໍ່ເຄີຍສັ່ງສົມ ແຕ່ວ່າສາມາດເຮັດໃຫ້ຈິດນິ່ງໄດ້ຫັ້ນນະ. ສຳລັບພວກເຮົານີ້ເນາະ ກໍອາດຈະມີອຸກະຫະນິມິດ. ສົມມຸດວ່າເຮົາເປັນທະວິເຫຕຸກະບຸກຄົນ ເຈົ້າຈະໄປຈະເລີນຢູ່ເປັນ 100 ປີມັນກໍບໍ່ໄດ້ ເຂົ້າໃຈບໍ່? ແຕ່ວ່າເຮົາສາມາດທີ່ຈະເລີນຈົນວ່າມັນມີນິມິດພວກນີ້ເກີດຂຶ້ນໄດ້. ຢ່າງຫຼາຍກໍມາແຄ່ອຸປະຈາລະ ອັບປະນາສະມາທິ ອັບປະນາພາວະນາບໍ່ເກີດຂຶ້ນ. ອັນນັ້ນເນາະ ຄັນຜູ້ໃດໄດ້ນິມິດທັງສາມນີ້ແລ້ວນີ້ນະ ໂອກາດທີ່ຈະໄດ້ฌານມັນມີ ໂອກາດທີ່ຈະໄດ້ฌານມີ ແຕ່ວ່າມັນຕ້ອງເປັນໄປຕາມລຳດັບເດ້ ບໍ່ແມ່ນຈະກ້າວກະໂດດໄປບາດດຽວ ບໍ່ແມ່ນ ບໍ່ໄດ້ ຕ້ອງໄປຕາມລຳດັບ. ມັນບໍ່ມີການຂ້າມລຳດັບຂອງມັນ. ບໍ່ແມ່ນມືນຕາເບິ່ງນີ້ ປຶ້ງຂຶ້ນມາເລີຍ ບໍ່ແມ່ນ. ອັນນັ້ນຕ້ອງສຳລັບຜູ້ທີ່ເຂົາເຈົ້າເຄີຍສັ່ງສົມມາແລ້ວ. ເບິ່ງປຶບຫຼັບຕາ ນິມິດເກີດຂຶ້ນເຂົ້າฌານໄດ້. ມີຈົວນ້ອຍອົງໜຶ່ງ ອັນນີ້ເວົ້າສູ່ຟັງ ຂີ່ເຮືອໄປ ເຫັນຄື້ນນ້ຳຫັ້ນນະ ເຮືອມັນກະເຮັດໃຫ້ມີ ເຂົາພາຍເຂົາຫຍັງໄປເນາະ ແລ້ວກະມີຄື້ນກະທົບຝັ່ງ ມີລົມພັດແມ່ນບໍ່? ຄື້ນມັນມາຊີ້ນະ ຫຼຽວເຫັນປຶບ ອຸປະນິໄສສັ່ງສົມມາດີແລ້ວ ເບິ່ງຄື້ນນ້ຳໃຊ້ເປັນນິມິດ ຫຼັບຕາລົງ ເພັ່ງເຂົ້າฌານ ຈະເລີນອະພິນຍາ ບັນລຸເປັນພະອະລິຍະເຈົ້າ. ຕາຍແບບນັ້ນກໍເລີຍມີ. ບາງຄົນໄປເຫັນຫີນຂີ້ໄຖ ຄຳສຳລັບພວກເຮົານີ້ ເຮົາຕ້ອງເຮັດແມ່ນລະອຽດລະອຽດເປັນວົງກົມຈຸດດີ ເພື່ອໃຫ້ເພັ່ງ. ແຕ່ເພິ່ນໄປເຫັນດິນຂີ້ໄຖທີ່ເຂົາໄຖນາແລ້ວຟື້ນຂຶ້ນນະ ໄປເພັ່ງຕົວນັ້ນນະ ໄດ້ฌານ. ກໍຕ້ອງເຂົ້າໃຈວ່າເພິ່ນໄດ້ອຸປະນິໄສຄືພະພຸດທະເຈົ້າເຮົານັ້ນແຫຼະ. ໄປນັ່ງປຶບ ນັ່ງໄດ້ອາການສະຫງົບໜ້ອຍໜຶ່ງ ເຂົ້າฌານໄດ້. ກໍຍ້ອນຫຍັງ? ຍ້ອນອຸປະນິໄສເກົ່າເຮັດມາດີ. ອັນນັ້ນຜູ້ພິເສດໃດ໋ ແຕ່ບໍ່ໄດ້ຂ້າມລຳດັບຄືເກົ່າ ແຕ່ມັນໄວ ມັນໄວຊື່ໆ. ມີໂອກາດໄດ້ແຄ່ອຸປະຈາລະ ເຮັດໃຫ້ຈິດສະຫງົບໄດ້ ແຕ່ບໍ່ສາມາດໄດ້ฌານ. ກໍຕ້ອງບອກຕາມຕົງວ່າ ຫາກເວົ້າໂດຍຕົງໝາຍເຖິງການເຂົ້າฌານ ດີດນິ້ວມືໜຶ່ງຈັກຂະນະຈິດ ເວົ້າໂດຍຕົງຫັ້ນນະ. ແຕ່ວ່າເຖິງແມ່ນວ່າເຈົ້າບໍ່ເຖິງຂັ້ນໄດ້ฌານເນາະ ສ່ຳຫັ້ນກໍຖືວ່າເຈົ້າໄດ້ເຮັດຕາມຄຳສອນຂອງພະສາສະດາໄດ້ ເພາະວ່າພະສາສະດາສັນລະເສີນການຈະເລີນເມດຕາຢູ່ຊີ້ນະ. ບໍ່ຈຳເປັນຕ້ອງກ່າວໃຫ້ຫຼາຍກວ່າຫັ້ນເລີຍ ໃຫ້ກຳລັງໃຈຄົນປະຕິບັດ ເປັນໂວຫານການໃຫ້ກຳລັງໃຈຂອງພະອົງ. ແຕ່ໂດຍທີ່ຈິງແລ້ວຄືໝາຍເຖິງອັບປະນາ ອັບປະນາລາດມື້ດຽວ ເຈົ້າເຂົ້າຊານຕະຫຼອດ ເຈົ້າຈະຫ່າງເຫີນຈາກຊານຈັ່ງໃດ? ຄຳວ່າບໍ່ຫ່າງເຫີນຈາກຊານ ຄືເຈົ້າເຂົ້າຊານຕະຫຼອດ ເຂົ້າແຕ່ລັດນິ້ວມື້ດຽວກໍຢ່າຊີ້ນະ. ເອົາ ສົມມຸດແມ່ອອກນ້ອຍ ຊົ່ວໂມງນີ້ໜຶ່ງເຂົ້າໄປອອກມາ ຊົ່ວໂມງໜ້າເຂົ້າໄປໜຶ່ງອອກມາ ສົມມຸດເຂົ້າຊານໄດ້ຕະຫຼອດຈັ່ງຊີ້ ມັນຈະຫ່າງເຫີນຈາກຊານໄດ້ຈັ່ງໃດ? ແຕ່ວ່າເຮົາ ເວລາເພິ່ນເວົ້າໂວຫາແບບນີ້ ເຮົາຈະໄປເວົ້າລັດເຂົາເຈົ້າກໍບໍ່ໄດ້ ໃຫ້ກຳລັງໃຈ ເຮົາກໍບອກ ໂດຍຕົງ ໂດຍອຸກິດ ໝາຍເຖິງການເຂົ້າຊານເດີ ອັບປະນາເດີ. ແຕ່ໂດຍທົ່ວໄປກໍພໍເຂົ້າໃສ່ໃຈ ພໍເຂົ້າໃຈໄດ້ວ່າມັນກໍເປັນເໝືອນພະພຸດທະເຈົ້າເວົ້າ. ແລ້ວຄັນຖ້າເຮົາເຮັດບໍລິການ ແບບວ່າເຮັດເທື່ອນ້ອຍ ຈະເປັນການສ້າງ. ແມ່ນໆໆ ເຮົາບໍ່ສາມາດຈະໄປກຳນົດໄດ້ວ່າເຮົາຈະສາມາດເຂົ້າຊານໄດ້ຕອນໃດ. ແຕ່ໜ້າທີ່ຂອງເຮົາເຮັດກໍຄື ໃຫ້ມັນລຶ້ງເຄີຍກັບລົມຫາຍໃຈ ໃຫ້ລຶ້ງເຄີຍກັບລົມຫາຍໃຈ ສັ່ງສົມລຶ້ງເຄີຍ ລຶ້ງເຄີຍ ລຶ້ງເຄີຍ ລຶ້ງເຄີຍກັບມັນ ມັນເຂົ້າແບບໃດ ອອກແບບໃດ ຍາວຫຼືສັ້ນ. ເຮີ້ຍ ອັນໜ້າທີ່ຂອງເຮົາຄືເຮັດຢູ່ຊື່ໆ ສົມມຸດວ່າເຮົາພັກກາງທ່ຽງບໍ ຫຼືເຮັດອີ່ຫຍັງ ພັກລົມໝູ່ແລ້ວກໍໃຫ້ພະຍາຍາມເບິ່ງມັນຢູ່ຈັ່ງຊີ້ ຈົນເປັນອຸປະນິໄສຂອງເຮົາເລີຍ ຈົນເປັນອຸປະນິໄສ ເທື່ອລະນາທີ 2 ນາທີ 5 ນາທີ 10 ນາທີກໍຕ້ອງເຮັດ. ບໍ່ໄດ້ໝາຍຄວາມວ່າ ໂອ້ຍ ຂ້ອຍບໍ່ໄດ້ຄວາມສະຫງົບ ຂ້ອຍຫຼີກອອກຈາກໝູ່ບໍ່ໄດ້ ຂ້ອຍບໍ່ເຮັດດອກ ເຮັດບໍ່ໄດ້ດອກ. ບໍ່ຕ້ອງຄິດແບບນັ້ນ. ມີເວລາໜ້ອຍກໍເຮັດຕາມໜ້ອຍເນາະ. ໝູ່ກໍບໍ່ວ່າຊິລົມກັບເຮົາຢູ່ຕະຫຼອດເວລາ. ບາງເທື່ອໝູ່ຢຸດກໍມາເບິ່ງແດ່ ໄດ້ຈັກນາທີ 2 ນາທີກໍເບິ່ງ ເບິ່ງມັນຫັ້ນນະ ໃຫ້ມັນເປັນອຸປະນິໄສ. ມັນຕ້ອງມີການສັ່ງສົມໝົດ. ຄືອາຈານມະຫານາບຸນ ທີ່ເພິ່ນສອນກັນຢູ່ອັນອຸບົນຕອນນີ້ນີ້ນະ ເຄີຍໄປຢູ່ອັນຜາເອົ້ານຳກັນ ລຸ້ນດຽວກັນກັບອາຈານນີ້ແຫຼະ ໄປປະຕິບັດຢູ່ຫັ້ນ. ເພິ່ນເຄີຍໄປນັ່ງຈົນປະຕິພາຄະນິມິດມັນເກີດຂຶ້ນຫັ້ນນະ. ປະຕິພາຄະນິມິດເກີດຂຶ້ນກໍເໝືອນກັບໄດ້ປະມານອະທິກຳມິກະຊານ ຟັງລົມຫັ້ນນະ. ແຕ່ວ່າຫຼັງຈາກນັ້ນແລ້ວນະ ມັນໄປຕໍ່ ມັນແບບດີໃຈແຮງຫັ້ນນະ. ແລ້ວພະຍາຍາມ ບາດການຕໍ່ມາພະຍາຍາມໂພດບາດນີ້ ແລ້ວເລີຍ. ເພິ່ນຕ້ອງຢູ່ຫັ້ນອີກ 4-5 ປີພຸ້ນວ່າຊັ້ນ. ອາຈານກັບກ່ອນ ເພາະຄາຮຽນຕອນນັ້ນນະ ຍັງຮຽນຢູ່ ຍາດເວລາໄປປະມານ 4-5 ເດືອນຊື່ໆ. ສະນັ້ນ ເຮົາຢ່າຄິດວ່າທຸກຄົນຕ້ອງນັ່ງແລ້ວໃຫ້ມັນໄດ້ເລີຍ ແຕ່ຢ່າຄິດວ່າເຮົາບໍ່ມີອຸປະນິໄສ ກໍຢ່າໄປຄິດແບບນັ້ນ. ບາງຄົນບໍ່ແນ່ໄດ້ນັ່ງບໍ່ພໍ 5 ນາທີເຂົ້າຊານໄດ້ກໍມີ. ບາງຄົນຫັ້ນນະເນາະ ອຸປະນິໄສດີຢູ່ແມ່ນບໍ່? ຕັ້ງແຕ່ວ່າມັນບໍ່ໄດ້ການສັ່ງສົມໃນປັດຈຸບັນນີ້ຊື່ໆຫັ້ນ ກໍຈະປະໝາດຕົວເອງ. ເຖິງບໍ່ໄດ້ ເຮົາກໍບໍ່ຕ້ອງນ້ອຍໃຈ ກໍສັ່ງສົມ. ເປັນບຸນຫຼືຍັງລະ ການຕັ້ງສະຕິຢູ່? ບຸນແລ້ວ ເປັນມະຫາກຸສົນ ຍານສັບປະຍຸດພ້ອມ. ເອົາ ຜ່ານເນາະ ຜ່ານ ຜ່ານ. ມາເບິ່ງອະທິບາຍໜ້ອຍໜຶ່ງບາດນີ້ ອະທິບາຍການຈະເລີນໜ້ອຍໜຶ່ງ. ນິມິດສາມປະເພດນີ້ ອະທິບາຍວ່າ ເໝືອນຢ່າງເມື່ອຈະຈະເລີນປະຖະວີກະສິນນິມິດທີ່ບໍ່ໄດ້ເຮັດຂຶ້ນ. ເອົາສະເພາະປະຖະວີກະສິນທີ່ບໍ່ໄດ້ເຮັດຂຶ້ນ. ຄຳວ່າບໍ່ໄດ້ເຮັດຂຶ້ນ ຄືບໍ່ໄດ້ເອົາມາເຮັດເປັນວົງກົມອີ່ຫຍັງດອກນະ ກໍແຕ່ວ່າມີຢູ່ແລ້ວຕາມປົກກະຕິ ເຊັ່ນ ສະຖານທີ່ທີ່ເຂົາໄຖໄວ້ສຳລັບປູກເຂົ້າ ເຂົາໄຖດິນໄວ້ຮຽບຮ້ອຍ ມັນກໍເປັນກ້ອນຂຶ້ນມາແມ່ນບໍ່? ລານຕາກເຂົ້າເປັນຕົ້ນ ອັນນັ້ນບໍ່ໄດ້ເຮັດຂຶ້ນ. ຫຼືນິມິດທີ່ເຮັດຂຶ້ນຄື ດິນຊິ້ນລະອຽດທີ່ພະໂຍຄາວະຈອນສາບໄວ້ເປັນວົງກົມທີ່ກາງຜືນຜ້າ. ເອົາຜ້າມາແລ້ວກໍມາສາບ ລອງມາເດີ ແມ່ອອກນົກເດີ ໄປເອົາດິນນ້ຳມັນ ດິນຫຍັງກໍໄດ້ ໃຫ້ມັນເປັນສີອະລຸນໜ້ອຍໜຶ່ງ ອອກໂທນແດງໆໜ້ອຍໜຶ່ງຫັ້ນນະ ກໍມາລູບໃຫ້ນຽນໆ ບໍ່ໃຫ້ມີອີ່ຫຍັງຕິດເລີຍ. ຢ້ານຈິດເຮົາໄປເພັ່ງວ່າ ເອ ມີເສດອັນນີ້ ມີເສດນັ້ນ ບໍ່ໃຫ້ຈິດນະ ໃຫ້ມັນນຽນໝົດເລີຍ ແລ້ວເຮັດເປັນວົງກົມໄວ້ໃສ່ຜືນຜ້າ ແລ້ວກໍຢ່າໃຫ້ມັນເປື້ອນນະ ໃຫ້ມັນເປື້ອນຜ້າ. ເຮັດແບບນັ້ນແຫຼະ ເອີ້ນວ່າເຮັດຂຶ້ນເນາະ. ຫຼືເສື່ອລຳແພນເຄິ່ງຕຶງ ເອົາໄປເຄິ່ງໄວ້ບາດນີ້ ຂະໜາດປະມານ 1 ຄືບ 4 ນິ້ວ ຈະເອົາເປັນສອກເລີຍກໍໄດ້ ບໍ່ຜິດຫຍັງ ສອກໜຶ່ງຄື ແຮງໃຫຍ່ກໍແຮງດີ. ບາງຄົນນີ້ໃຫຍ່ລະເໝາະ ບາງຄົນໃຫຍ່ຫຼາຍກໍບໍ່ເໝາະ. ຈື່ເດີ ປະມານ 1 ຄືບ 4 ນິ້ວ ຫຼືວ່າ 1 ສອກກໍໄດ້. ຢ່າງຕ່ຳສຸດຕ້ອງຄືບ 4 ນິ້ວຂຶ້ນໄປ. ມັນຈັ່ງຄ່ອຍຊິເຫັນໄດ້ດີ. ເສັ້ນຜ່າກາງເດີ້ນີ້ ຊື່ວ່າບໍລິກຳນິມິດ ນັ້ນແຫຼະເອີ້ນວ່າບໍລິກຳນິມິດແຫຼະ ໂຕຂີ້ດິນນັ້ນເຮົາໄປເຮັດວົງໄວ້ ເພາະເປັນນິມິດ ຄືເປັນເຄື່ອງໝາຍ ເປັນອາລົມໃຫ້ພະໂຍຄາວະຈອນ ມືນຕາເບິ່ງແດ່ ຫຼັບຕານຶກເຖິງແດ່ ພ້ອມກັບບໍລິກຳໄປໃນໃຈເລື້ອຍໆວ່າ ປະຖະວີ ປະຖະວີ ຫຼື ດິນ ດິນ. ອັນນີ້ຍົກສະເພາະດິນເດ້ ແມ້ຢ່າງອື່ນທີ່ພວກຍາດໂຍມຢາກຈະໄປເຮັດ ກະປ່ຽນແຄ່ຊື່ຂອງນັ້ນວ່າ ເປັນນ້ຳບໍ ເປັນລົມບໍ ເປັນໄຟບໍ ເປັນສີເຫຼືອງ ສີຂາວ ສີແດງ ອັນນັ້ນແລ້ວແຕ່. ຟັງທັນບໍ່? ທັນເນາະ. ແບບນີ້ເອີ້ນວ່າບໍລິກຳນິມິດ. ຢ່າລືມເດ້ ມັນບໍ່ແມ່ນໃຈເຮົາເດ້ເປັນບໍລິກຳ ເປັນບໍລິກຳນິມິດນະ. ໃຈເຮົາໄປບໍລິກຳ ມັນເປັນນິມິດຂອງບໍລິກຳ ໂຕມັນຫັ້ນນະ. ຕອນນີ້ເຮົາເວົ້າເລື່ອງນິມິດ ເຮົາບໍ່ໄດ້ເວົ້າເລື່ອງບໍລິກຳໃນໃຈ ເລີຍເອີ້ນນິມິດນີ້ວ່າບໍລິກຳນິມິດ. ແຕ່ໃຈເຮົາໄປລະລຶກຫັ້ນນະ ເຮົາເລີຍເອີ້ນວ່າບໍລິກຳພາວະນາ. ໃຫ້ເຮົາລະລຶກດີນະ ຢ່າສັບສົນກັນເດ້. ໂຕເປັນເຄື່ອງໝາຍຂອງການລະລຶກກັບໂຕລະລຶກຄົນລະອັນ. ໂຕລະລຶກຕ້ອງເປັນສະຕິ ເຫັນບໍ່? ກັບສະມາທິໄປລະລຶກເນາະ. ໂຕທີ່ຖືກເພັ່ງຫັ້ນນະ ເອີ້ນວ່ານິມິດ ເອີ້ນວ່ານິມິດ. ສ່ວນວ່າໃນເວລາໃດ ປະຖະວີກະສິນ ອັນເປັນບໍລິກຳນິມິດນັ້ນ ພະໂຍຄີຖືເອົາດ້ວຍໃຈແລ້ວ ແມ້ບໍ່ຕ້ອງມືນຕາເບິ່ງ. ຖືເອົາດ້ວຍໃຈ ບໍ່ຕ້ອງມືນຕາເບິ່ງ ກໍໝາຍເຖິງວ່າຫຼັບຕາເບິ່ງກະເຫັນແລ້ວ ລະລຶກທາງມະໂນທະວານກະເຫັນແລ້ວ. ກໍນຶກເຖິງໄດ້ດ້ວຍໃຈໂດຍໄວ ເໝືອນມືນຕາເບິ່ງຢູ່. ໃນເວລານັ້ນ ນິມິດນັ້ນກໍເຖິງຖານະເປັນອຸກຄະຫະນິມິດ ເພາະຄວາມເປັນນິມິດທີ່ໃຊ້ໃຈຖືຂຶ້ນມາໄດ້ຈາກນິມິດທີ່ມືນຕາເບິ່ງນັ້ນ. ອຸກຄະຫະແປວ່າຖືເອົາ ຈັບເອົາ. ຖານະ ເອົາໃຈຖືເອົາ ບໍ່ຕ້ອງມືນຕາເບິ່ງ ກະໃຊ້ໃຈຖືເອົາໄດ້. ສ່ວນປະຖະວີກະສິນນິມິດທີ່ມີຄວາມຜ່ອງໃສເປັນເໝືອນພະຈັນໃນວັນເພັນ. ມັນບໍ່ແມ່ນສີດິນອະລຸນແລ້ວເດ້ບັດນີ້ ເປັນສີເໝືອນພະຈັນວັນເພັນ ເໝືອນສໍແກ້ວມະນີ ເປັນເໝືອນກຸ່ມດາວທັງຫຼາຍ ເຫຼື້ອມໆ ແມ່ນບໍ່? ເຊິ່ງເມື່ອປາກົດແລ້ວກໍເປັນອັນພະໂຍຄາວະຈອນຜູ້ນັ້ນບັນລຸອຸປະຈາລະສະມາທິແລ້ວ. ຄຳວ່າບັນລຸອຸປະຈາລະສະມາທິກໍຄືນິວອນລະທຳຫາຍແລ້ວຕອນນັ້ນ ນິວອນລະທຳຫາຍ ຫຼືແມ້ອັບປະນາສະມາທິໄດ້ແລ້ວ ບາງເທື່ອບາງຄົນກໍເຂົ້າฌານໄດ້ພ້ອມ. ຊື່ວ່າປະຕິພາຄະນິມິດ ເພາະເປັນນິມິດທີ່ມີສ່ວນທຽບກັນໄດ້ກັບອຸກຄະຫະນິມິດນັ້ນ ເໝືອນເປັນຄວາມຜ່ອງໃສຍິ່ງແຫ່ງອຸກຄະຫະນິມິດນັ້ນແລ ຄືກັບວ່າຊຳແລກອຸກຄະຫະນິມິດນັ້ນອອກມາ. ມັນບໍ່ແມ່ນອຸກຄະຫະນິມິດແລ້ວໃດ ແຕ່ວ່າປຽບທຽບກັນໄດ້ກັບອຸກຄະຫະນິມິດ ຕ່າງແຕ່ມັນສະຫວ່າງຈ້າກວ່າ ເໝືອນກັບມັນອອກມາຈາກອຸກຄະຫະນິມິດອີກເທື່ອໜຶ່ງ. ທັນບໍ່? ແມ່ອອກຕຸ້ຍ ແປໃຫ້ແມ່ອອກນ້ອຍແດ່. ໂຍຄາວະຈະລະ ຢູ່ໂຕໃດ? ຫຼືວ່າແມ່ອອກແອນນີ້ບໍ່ຊິແປ? ບໍ່ທຳມະດາລະ ຈະໃຫ້ຄົນຕາເພີໆງ່ວງໆນີ້ມາແປເດ້. ໂຍຄະ ແປວ່າປະກອບເນາະ. ອາວະຈະລະກໍໄດ້. ພວກເຮົາເຄີຍໄດ້ຮຽນມາແລ້ວ ກາມາວະຈອນ ກໍຜູ້ເປັນໄປໃນກາມ, ຮູປາວະຈອນ ທຳມະຊາດທີ່ເປັນໄປໃນຮູບ. ອັນນີ້ຄືກັນ ໂຍຄະນີ້ແປວ່າປະກອບ ກໍຄືຜູ້ທ່ຽວປະກອບ. ປະກອບຫຍັງລະ? ປະກອບຄວາມພຽນ. ຜູ້ປາລົບຄວາມພຽນເອີ້ນວ່າພະໂຍຄີ ຫຼື ໂຍຄາວະຈອນ. ບາງເທື່ອເຂົາເອີ້ນໂຍຄີ ເຫັນບໍ່? ບາງກຸ່ມເຂົາເອີ້ນເຂົາວ່າເຂົາເປັນໂຍຄີ. ໂຍຄີຄືຜູ້ປະກອບຄວາມພຽນ. ໂຍຄີ ໂຍຄາວະຈອນອັນດຽວກັນ. ໂຍຄາວະຈະລະໂຍຄີ. ແມ່ອອກຕຸ້ຍ ທັນບໍ່ເນ່ຍ? ເໝືອນຈະທັນ. ຜູ້ປະກອບຄວາມພຽນ ຜູ້ປະກອບຄວາມພຽນ ກໍຜູ້ປະຕິບັດຫັ້ນແຫຼະ ເວົ້າງ່າຍກໍແລ້ວກັນ. ຄັນຊິແປພາສາບ້ານເຮົາໃຫ້ເຂົ້າໃຈ ແມ່ອອກນິງດອກເນາະ ນັກປະຕິບັດ ຄືຜູ້ປາລົບຄວາມພຽນຢູ່. ນີ້ ເບິ່ງກັນ ຂ້າງໆນີ້ ເລີ່ມປາລົບເລີຍເດ້ ໄດ້ບໍ່? ເລີ່ມແລ້ວ ມືເລີ່ມຄ້ຳແກ້ມແລ້ວແມ່ນລະ ຕາກໍເລີ່ມຕີບລົງ ຕີບລົງແລ້ວ ຕາ ວ່າ ບໍ່ແມ່ນງ່ວງເນາະ ທຳມະຊາດເລີຍ. ຜູ້ປາລົບຄວາມພຽນເອີ້ນວ່າພະໂຍຄາວະຈອນ. ເຮົາໄປອ່ານໃນພະໄຕປິດົກເຫຼັ້ມໃດກໍຕາມ, ໄປອ່ານໃນໜັງສືເຫຼັ້ມໃດກໍຕາມ, ຄັນເພິ່ນວ່າພະໂຍຄີ ຫຼື ພະໂຍຄາວະຈອນ ກໍຂໍໃຫ້ຮູ້ວ່າຜູ້ປະຕິບັດ ອັນດຽວກັນ. ແຕ່ວ່າມີກຸ່ມໜຶ່ງເຂົາເຈົ້າມັກນຸ່ງຊຸດສີແດງເບາະ ສີດຳເບາະ ເຂົາເລີຍເອີ້ນວ່າເຂົາເປັນໂຍຄີ ເຂົາເປັນໂຍຄີ ເຫັນໄໝ? ໂຍຄີ. ແມ່ເພັດ ເປັນຈັ່ງໃດ? ຍິ້ມຢ່າງດຽວ. ແມ່ແປມເດ້ ມີຄວາມຮູ້ສຶກຈັ່ງໃດ? ງົງ ງົງຫຍັງ? ບໍ່ເຄີຍໄດ້ຍິນ. ອໍ ບໍ່ແມ່ນຄັ້ງແລກດອກ ອາຈານສອນມາແຕ່ປະລິເສດ 1 ອັນໂຕນີ້ ແຕ່ວ່າເຮົາບໍ່ໄດ້ໃສ່ໃຈຊື່. ນັ້ນ ເຫັນບໍ່? ປະລິເສດ 2 ກໍໄດ້ເວົ້າເດ້ນະ. ຕາຍແທ້ ວ່າຈະບອກແລ້ວວ່າຂ້ານ້ອຍບໍ່ໄດ້ມາ ປະຕິບັດ. ຢ່າລືມເດີ ພະໂຍຄີ ພະໂຍຄາວະຈອນ ອັນດຽວກັນໝົດ. ຈົບເນາະ ນິມິດນີ້ຈົບເນາະ ຈົບ. ຈົບແລ້ວກໍມາເລີ່ມບາດນີ້. ແຕ່ວ່າເວລາເຮົາໝົດເນາະ ພັກຜ່ອນກ່ອນບໍ່? ພັກຜ່ອນຈັກ 15 ນາທີເນາະ ພັກຜ່ອນ 15 ນາທີ ໃຫ້ຜູ້ຫຼັບໄດ້ມີໂອກາດຈັກ 10 ນາທີຫຼັບ ແລ້ວຈັ່ງຄ່ອຍມາຕໍ່.